ສຽງຂ້ອຍລະຕິທຸກຄົນ. ນ້ອງຈົນເປັນ FC ອາຈານເດ້. ໂອ້ FC FC ຫວາ? ຕິດຕາມຢູ່ຫວາ? ຕິດຕາມແອັບແດງຫວາ? ແມ່ນ ຮູ້ໄດ້ອາຈານ ແອັບແດງ. FC FC. ໂອເຄ. ມີແຕ່ຕິກຕັອກ ບໍ່ຮູ້ຊື່ຕິກຕັອກ. ຕິກຕັອກກໍຊື່ດຽວ ເຟສກໍຊື່ດຽວຄືກັນເລີຍ ວັນນາເທຣດເດີ. ຕິກຕັອກກໍຄົ້ນຫາເລີຍ ລອງເບິ່ງເນາະ ວັນນາເທຣດເດີນີ້ເຫັນແນ່ນອນ. ຊື່ດຽວນີ້ແຫຼະ ຊື່ຫຼາຍຊື່ດຽວກໍ ໂອ້ ດຽວທຸກຄົນບໍ່ຈື່ເນາະ ເອົາຊື່ດຽວນີ້ແຫຼະ. ປ່ຽນແມ່ອາຈານ ປ່ຽນຊື່ແມ່. ທັງຕິກຕັອກ ທັງຢູທູບ ທັງເຟສບຸກ ຊື່ດຽວນີ້ເລີຍເນາະ ລອງໄປຄົ້ນຫາເບິ່ງ ວັນນາເທຣດເດີ. ໃສ່ວັນນາ 49 ອາຈານ. ໂອເຄ ມາ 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 ດຽວລໍຖ້າແປັບໜຶ່ງເນາະ ມາ. ໂອເຄ ທຸກຄົນເນາະ ດຽວມາເລີ່ມເລີຍເນາະ ດຽວມາເລີ່ມເລີຍ ດຽວມາເລີ່ມເລີຍເນາະ ກໍຄື ອາຈານເທຣດໃໝ່ໆ ອາຈານເສຍໄປເທົ່າໃດ? ເທຣດໃໝ່ໆຫວາ? ຊ່ວງເຂົ້າມາວົງການເທຣດໃໝ່ໆເລີຍຫວາ? ແມ່ນ. ສ່ວນຫຼາຍເນາະ ມັນຈະແບບຕິດລົບແບບສະສົມໄດ໋ ຄືແບບຊ່ວງແລກນີ້ເຮົາເທຣດເສຍໄປເນາະ 10 ຫຼຽນ 20 ຫຼຽນ ແລ້ວກະກັບມາໄດ້ເນາະ ໄດ້ແລ້ວກະເສຍ ໄດ້ແລ້ວກະເສຍ ປະປົນກັນໄປ ຈົນປະມານ 500 ນີ້ແຫຼະເນາະ. ຂ້ອຍກໍ 500 ຫຼຽນນີ້ແຫຼະ ກໍບໍ່ໄດ້ຄ່ອຍມີເງິນຫຼາຍເນາະ ຕອນນັ້ນກໍເນາະ ຍັງບໍ່ທັນໄດ້ມີເງິນມາລົງທຶນອີ່ຫຍັງຫຼາຍ ເຕີມຫຼຽນເຂົ້າໄປກໍປະມານ 5 ຫຼຽນ 5 ຫຼຽນນີ້ແຫຼະທຳອິດເນາະ 5 ຫຼຽນແລ້ວເທຣດລະເສຍບາດນີ້ເນາະ ແລ້ວກໍເຕີມອີກ 5 ຫຼຽນ ເທຣດໄປເທຣດມາ ເສຍອີກ ໂອ້ ບໍ່ໄດ້ແລ້ວເນາະ ບາດນີ້ເຮົາຕ້ອງເອົາຈິງເອົາຈັງລະ ເຮົາຕ້ອງສຶກສາໃຫ້ມັນດີໆແລ້ວບາດນີ້ເນາະ ສຶກສາໄປອາທິດໜຶ່ງ 2-3 ອາທິດ ມາ ບາດນີ້ເຕີມ 30 ເທຣດໄປເທຣດມາເສຍ ເອົາແຫຼະ ເອົາໄປເອົາມາເທຣດລະໄດ້ແດ່ບາດນີ້ເນາະ ຫາເທັກນິກໃໝ່ມາ ສຶກສາໃໝ່ມາເນາະ ເອົາໄປເອົາມາລະໄດ້ກຳໄລ 5 ຫຼຽນທອນ 10 ຫຼຽນທອນ ເທຣດໄປເທຣດມາ ໂອ້ ຈັ່ງວ່າເຫິງເຕີບໄດ໋ ຊ່ວງແລກໆ ຂ້ອຍເຂົ້າມານີ້ ສ່ວນຫຼາຍແມ່ນໄປເສຍມື້ດຽວເນາະ ມື້ຕະຫຼາດມັນບໍ່ງາມ ລະເຮົາຄວບຄຸມອາລົມຈິດໃຈຂອງຕົວເອງບໍ່ໄດ້ເນາະ ເທຣດໄປເທຣດມາລະເສຍຫຼາຍໃນມື້ນັ້ນເນາະ. ຖ້າວ່າສະຫຼຸບນັບເປັນມື້ນີ້ ມື້ທີ່ເຮົາເທຣດມີກຳໄລນີ້ຈະຫຼາຍກວ່າ ແຕ່ວ່າມື້ທີ່ເຮົາໄດ້ກຳໄລນະ ເຮົາໄດ້ໜ້ອຍ ບັດໄປເສຍລະມັນຊິເສຍຫຼາຍບາດນັ້ນນະ ມັນຈະເປັນແບບນັ້ນໄດ໋ເນາະ. ຄືແບບວ່າເສຍແລ້ວເຕີມອີກ ເສຍແລ້ວເຕີມອີກ ເສຍແລ້ວເຕີມອີກ ຢູ່ຫັ້ນ ໂອ້ ຢາກເອົາຄືນ ຢາກນຳທຶນຄືນ ເທຣດໄປເທຣດມາແລ້ວຕິດລົບເນາະ ໂອ້ ເອົາຈົນແບບມາຄິດໄດ້ເນາະ ຕອນທີ່ຕົວເອງເສຍຫຼາຍ ມັນຈະເປັນແບບນັ້ນເນາະ. ລວມໆກໍປະມານ 500 ຫຼຽນນີ້ແຫຼະເນາະ ຫຼັງຈາກນັ້ນກໍເລີ່ມມີກຳໄລເນາະ ເລີ່ມເກັບ ແລະ ເລີ່ມມີວິໄນກັບຕົນເອງຫຼາຍຂຶ້ນ. ສະບາຍດີຈານ ໂອເຄ ສະບາຍດີເດີ. ມາທຸກຄົນເນາະ ດຽວມາເລີ່ມເລີຍເນາະ. ກະສຳລັບມື້ນີ້ທຸກຄົນເນາະ ຂ້ອຍເອງກະພໍດີວ່າພໍມີເວລາເນາະ ຈັດແຕ່ງເປັນບົດຮຽນຄວາມຮູ້ ຫວັງວ່າຈະເປັນປະໂຫຍດເລັກໆນ້ອຍໆໃຫ້ກັບທີມງານ. ໂທລະສັບມັນຢາກບຳນານອາຈານ. ຮະ? ໂທລະສັບມັນຢາກບຳນານເນາະ ໂທລະສັບນ້ອງມັນຢາກບຳນານເນາະ. ຢາກບຳນານຫວາ? ຊື້ໜ່ວຍໃໝ່ເລີຍ ອໍອິນ ຊື້ໜ່ວຍໃໝ່ເລີຍ. ຊື້ໄອໂຟນ 17 ເລີຍ ຊື້ໄອໂຟນ 17 ໂປຣແມັກນີ້ຄືຂ້ອຍນີ້. ໂອ້ ແຕ່ວ່າຂໍ້ເສຍມັນກໍມີຢູ່ເດ້ ຂໍ້ເສຍນີ້ມັນຢາກງຽບເດ້ ບໍ່ມີຄົນແຊັດນຳ ຂໍ້ເສຍ. ໂອເຄ ມາ ມາ ມາທຸກຄົນເນາະ ດຽວມາເລີ່ມເຂົ້າບົດຮຽນເຮົາເນາະ. ຢາກໄດ້ແມັກບຸກນະອາຈານ. ຈັດໄປ ຈັດໄປ ເຄື່ອງມືຫາເງິນເນາະ ເຄື່ອງມືຫາເງິນ. ຈັດບໍ່ໄດ້ ຄວາມໂລບ ຈັດບໍ່ໄດ້. ໂອເຄ ທຸກຄົນເນາະ ມາ ດຽວຄ່ອຍມາເລີ່ມເຂົ້າບົດຮຽນນຳກັນເລີຍເນາະ. ກະສະບາຍດີທຸກຄົນອີກເທື່ອໜຶ່ງເນາະ ມື້ນີ້ກະ ດຳຕື້ເລີຍຈານຈໍ. ເຫັນໜ້າຈໍບໍ່ທຸກຄົນ ເຫັນໜ້າຈໍບໍ່? ນ້ອງບໍ່ເຫັນ ຈານ ແລ້ວເດ້ ບອກວ່າຍັງບໍ່ເຫັນ. ນ້ອງນະບໍ່ເຫັນ. ໂອ້ ອອກເຂົ້າໃໝ່ ອອກເຂົ້າໃໝ່ ບໍ່ເຫັນນີ້ ອາດຈະເປັນນຳອິນເຕີເນັດ. ໂທລະສັບນ້ອງມັນຢາກບຳນານ. ແມ່ນໆໆ. ເຫັນ ເຫັນ ເຫັນ. ທີມງານຄອມເມັນມາວ່າເຫັນຢູ່ເນາະ. ໂອເຄ ທຸກຄົນເນາະ ມາ ຕ້ອງເຫັນແຕ່ບົດທີ 8 ນີ້ ຕົວໜັງສື. ໂອເຄ ດຽວມາເລີ່ມເລີຍ ເລີ່ມໜ້າຕໍ່ໄປເລີຍເນາະ. ມື້ນີ້ບົດທີ 8 ເນາະ ເວົ້າເລື່ອງຈິດຕະວິທະຍາການເທຣດ ທຸກຄົນເນາະ. ຖ້າວ່າໃຜມີສຽງລົບກວນ ທຸກຄົນເນາະ ປິດໄມກ່ອນເນາະ ທຸກຄົນເນາະ. ດຽວຂ້ອຍຈະແບ່ງເວລາຕອນທ້າຍໃຫ້ທຸກຄົນເປີດໄມຖາມເດີ. ຖ້າທຸກຄົນມີຫຍັງບໍ່ເຂົ້າໃຈເນາະ ທຸກຄົນເປີດໄມຖາມຂ້ອຍໄດ້ເນາະ ຫຼືວ່າຢ່າລືມ ທຸກຄົນເອົາບິກມາຈົດໄວ້ວ່າ ຫົວຂໍ້ນີ້ໜ້າສົນໃຈ ຢາກຖາມເນາະ ທຸກຄົນຖາມໄດ້ໃນຕອນທ້າຍເດີ. ຂ້ອຍຈະຈົ່ງເວລາຈັກ 10 ນາທີໃຫ້ທຸກຄົນຖາມເນາະ. ມາ ມື້ນີ້ນີ້ 8 ໂມງຈົນຮອດ 9 ໂມງນີ້ ຈັດໜັກຈັດເຕັມເລີຍ. ມາ ທຸກຄົນເນາະ ດຽວໄປໜ້າ ໜ້າຕໍ່ໄປເລີຍ ເອົາຮອດ 10 ໂມງແມ່ອາຈານ. 8 ໂມງ ເອົາຮອດ 10 ໂມງນະ ຄັກນະ. ບໍ່ໄດ້ ບໍ່ໄດ້ ເວົ້າຫຼາຍເຈັບຄໍ. ໄປກັນຕໍ່ ມາ ຊົ່ວໂມງໜຶ່ງ. ໂອເຄ ທຸກຄົນເນາະ ມາ ວົງຈອນອາລົມຂອງນັກເທຣດເດີທຸກຄົນເດີເນາະ. ຈິດຕະວິທະຍານີ້ແນ່ນອນເນາະ ມັນເວົ້າເລື່ອງອາລົມເດີທຸກຄົນເດີເນາະ. ອາລົມນີ້ເປັນສິ່ງສຳຄັນເນາະ ແລະ ກະເປັນສິ່ງທີ່ນັກເທຣດມືໃໝ່ນີ້ຄວບຄຸມໄດ້ຍາກອີ່ຫຼີເນາະ ຄວບຄຸມໄດ້ຍາກເນາະ. ມື້ນີ້ເຮົາມາເວົ້າເຖິງວົງຈອນອາລົມຂອງນັກເທຣດເນາະ ເຫັນບໍ່? ລາຍລະອຽດແຕ່ລະວົງຈອນຕາມນີ້ເລີຍທຸກຄົນເນາະ. ໜຶ່ງເນາະ ໄລຍະເລີ່ມຕົ້ນເນາະ ເມື່ອກາບເລີ່ມຂຶ້ນ ນັກເທຣດຈະຮູ້ສຶກວ່າ ມີຄວາມຫວັງເນາະ ເລີ່ມເຊື່ອໝັ້ນເນາະ ວ່າຕະຫຼາດຈະເປັນຂາຂຶ້ນແທ້ເນາະ. ນີ້ແມ່ນຊ່ວງທີ່ຫຼາຍຄົນເລີ່ມທະຍອຍຊື້. ອັນນີ້ນີ້ບໍ່ສະເພາະແຕ່ການເທຣດໃນ BX Trade ເດີທຸກຄົນເດີ, ທຸກໆການເທຣດເລີຍເດີ. ໃຫ້ທຸກຄົນຄິດເບິ່ງແມ ຖ້າສົມມຸດວ່າຄຳຂຶ້ນນະ ຫຼາຍຄົນນີ້ ໂອ້ ຮູ້ສຶກວ່າຢາກຊື້ຄຳ. ບິດຄອຍຂຶ້ນ ຫຼາຍຄົນຮູ້ສຶກວ່າຢາກຊື້ ເຫັນບໍ່? ນີ້ຄືອາລົມ ອາລົມຂອງຄົນເຮົານະ ມັນຢາກຊື້ຕອນທີ່ມັນຂຶ້ນ ແລະ ຢາກຂາຍຕອນທີ່ມັນລົງ ເຫັນບໍ່? ມັນຈະເປັນແບບນີ້ ເລີຍເຮັດໃຫ້ຫຼາຍໆຄົນນະຕິດດອຍເນາະ. ຄືຕົວຢ່າງວ່າລາຄາຂອງບິດຄອຍນີ້ຂຶ້ນໄປຮອດ 100,000 ເນາະ 120,000 ໂອ້ ບິດຄອຍນີ້ມັນຊິຂຶ້ນໄປຮອດ 200,000 300,000 ໄດ໋ເນາະ. ເຮັດໃຫ້ຫຼາຍຄົນນະຮູ້ສຶກຢາກຊື້ຕອນນັ້ນເນາະ ເຫັນບໍ່? ມັນຈະເປັນແບບນັ້ນເນາະ. ຢ້ານຕົກລົດ ຢ້ານຕົກລົດລະໄປຊື້ເນາະ. ໂອ້ ຄຳນີ້ຊິຂຶ້ນຮອດ 50 ລ້ານລະໄດ໋ເນາະ. ຢາກຊື້ຄຳບາດນັ້ນເນາະ ຈັດເຂົ້າໄປ ໄປຊື້ຄຳເນາະ. ນີ້ແຫຼະຄືອາລົມຕົວທີໜຶ່ງເດີທຸກຄົນເດີ. ອັນນີ້ຄືໄລຍະເລີ່ມຕົ້ນເນາະ. ບາດນີ້ເນາະ ໄລຍະພີກສູງສຸດເນາະ ໄລຍະທີສອງ ໄລຍະພີກສູງສຸດເນາະ ຫຼືວ່າຈຸດອັນຕະລາຍທີ່ສຸດເນາະ. ເມື່ອກາບພຸ່ງຂຶ້ນສູງເນາະ ນັກເທຣດຈະຮູ້ສຶກດີໃຈສຸດຂີດເນາະ. ແຕ່ທຸກຄົນຕ່າງໝັ້ນໃຈວ່າຕົນເອງເກັ່ງເນາະ ແລະ ມັກຈະໂອເວີເທຣດເນາະ ເຫັນບໍ່? ມັກຈະທຸ່ມແບບໂອເວີເທຣດນີ້ ທຸ່ມແບບໝົດຕົວເລີຍນະ ອອລອິນເລີຍເນາະ ຫຼືລົງເງິນເພີ່ມໃນຈຸດທີ່ສູງທີ່ສຸດເນາະ ແລະ ຄິດວ່າມັນຈະຂຶ້ນໄປອີກເນາະ ບໍ່ມີວັນຈົບ ເຫັນບໍ່? ຫຼາຍໆຄົນນີ້ຄືບິດຄອຍເນາະ ຊ່ວງກ່ອນໆ ຂ້ອຍເອງກໍ ໂອ້ ເຫັນວ່າມັນຂຶ້ນໄປສູງເດ້ເນາະ ບິດຄອຍເນາະ ກໍເລີຍຊື້ໄປເນາະ ຊື້ເອົາໄປເອົາມາ ບິດຄອຍກັບລົງມາຫຼຸດແສນ ຕອນນີ້ຢູ່ທີ່ 90,000 ປາຍໆເນາະ ເຮັດໃຫ້ຕິດດອຍທຸກຄົນເນາະ. ໄປຊື້ໃນລາຄາທີ່ມັນສູງເນາະ ນີ້ແຫຼະ ນີ້ແຫຼະເນາະ ຄືອາລົມ ຄືເຮົາຢ້ານວ່າ ຢ້ານແຕ່ຕົກລົດເນາະ ເອົາໄປເອົາມາຊື້ເນາະ ສຸດທ້າຍຕິດດອຍຊ້ຳເນາະ. ບາດນີ້ໄລຍະເລີ່ມຕົ້ນຂອງຂາລົງ ບາດນີ້ເນາະ ໄລຍະເລີ່ມຕົ້ນຂອງຂາລົງເນາະ ເມື່ອລາຄາມັນເລີ່ມຫຍໍ້ໂຕເນາະ ນັກເທຣດຈະປະໝາດ ລາຄາມັນເລີ່ມຫຍໍ້ລົງມາແລ້ວເນາະ ເລີ່ມປະໝາດແລ້ວເນາະ ໂດຍຄິດວ່າມັນຫຍໍ້ໂຕສັ້ນໆເນາະ ດຽວມັນກໍຂຶ້ນເນາະ. ແຕ່ເມື່ອລາຄາຫຼຸດລົງເລື້ອຍໆເນາະ ຄວາມກັງວົນເນາະ ກໍເລີ່ມຈະເຂົ້າມາແທນ ເຫັນບໍ່? ຄືແນ່ນອນທຸກຄົນເນາະ ຖ້າວ່າໃຜທີ່ຊື້ບິດຄອຍຕອນລາຄາແສນປາຍນັ້ນ ຈະເຂົ້າໃຈຄວາມຮູ້ສຶກເນາະ ຈະເຂົ້າໃຈຄວາມຮູ້ສຶກເລີຍວ່າ ມັນລົງມາຈັ່ງຊີ້ນີ້ ເລີ່ມລະ ເລີ່ມຄິດລະ ໂອ້ ວ່າມັນຊິຂຶ້ນບໍ່ ມັນຊິຂຶ້ນຕໍ່ບໍ່ເນາະ. ຄືລາຄາທອງຄຳຄືກັນເນາະ ຕອນນັ້ນມັນຂຶ້ນໄປນີ້ເກືອບໆ 50 ລ້ານເນາະ ບັດສຸດທ້າຍມັນກໍກັບລົງມາເນາະ ກັບລົງມາຮອດ 45 ເນາະ 46 ປະມານນີ້ເນາະ 43 ມັນກໍກັບຂຶ້ນໄປຄືເກົ່າເນາະ. ອັນນີ້ເວົ້າເລື່ອງວົງຈອນທຸກຄົນເນາະ ອັນນີ້ເປັນຄວາມຮູ້ຄ່າວໆກ່ອນເນາະ. ແນ່ນອນຄົນເຮົານີ້ຈະມີວົງຈອນອາລົມເດີ ຂອງນັກເທຣດເດີເນາະ. ໄລຍະທີສີ່ເນາະ ໄລຍະຕົກຕ່ຳທີ່ສຸດເນາະ ເມື່ອລາຄາຕົກລົງແຮງ ນັກເທຣດຈະເກີດຄວາມຕົກໃຈເນາະ ແລະ ໃນທີ່ສຸດກໍຍອມແພ້ໂດຍການຂາຍ ຕັດຂາດທຶນໃນຈຸດທີ່ຕ່ຳທີ່ສຸດເນາະ ແລະ ຢ້ານວ່າເສຍເງິນຈະກາຍເປັນສູນ ເຫັນບໍ່? ບັດສຸດທ້າຍມັນລົງມາລະຂາຍເນາະ ມັນກັບຂຶ້ນໄປອີກລະເສຍດາຍທຸກຄົນເນາະ ມັນຈະເປັນແບບນັ້ນເນາະ. ໄລຍະຟື້ນຕົວເນາະ ຫຼັງຈາກຂາຍຖິ້ມແລ້ວ ນັກເທຣດຈະຮູ້ສຶກທໍ້ແທ້ ແຕ່ໃນຂະນະທີ່ທຸກຄົນໝົດຫວັງເນາະ ນັກລົງທຶນມືອາຊີບມັກຈະເລີ່ມເຂົ້າມາຊ້ອນຊື້ ແລະ ວົງຈອນກໍຈະເລີ່ມກັບໄປສູ່ຄວາມຫວັງເນາະ ເລີ່ມມີຄວາມຫວັງອີກຄັ້ງເນາະທຸກຄົນເນາະ. ອັນນີ້ເວົ້າເລື່ອງລວມໆຂອງການເທຣດຫຼາຍໆຮູບແບບເດີທຸກຄົນເດີ, ບໍ່ສະເພາະແຕ່ການເທຣດໃນ BX Trade ເນາະ. ອັນນີ້ນີ້ຈະເວົ້າເລື່ອງລວມໆເນາະ, ການເທຣດທຸກຮູບແບບເນາະ, ເທຣດສະປອດ, ເທຣດຟິວເຈີເນາະ, ເທຣດ binary option ມັນລວມໆກັນທຸກຄົນເນາະ. ວ່າເລື່ອງກາບເນາະ ຄືເຮົາເບິ່ງເຫັນບໍ່ ກາບຂອງລາຄາທອງຄຳເນາະ ຢູ່ໃນແອັບ EZGO ບໍ່ ຖ້າວ່າທຸກຄົນເຂົ້າໄປເບິ່ງກໍເຫັນເນາະ ມັນກໍເຄື່ອນທີ່ຂຶ້ນລົງ ຂຶ້ນລົງເນາະ ຕາມນີ້ເລີຍແຫຼະເນາະ. ໜ້າແລກນີ້ບໍ່ມີຫຍັງຫຼາຍທຸກຄົນເນາະ ຈະເວົ້າເຖິງວົງຈອນເນາະ ວົງຈອນຂອງອາລົມຂອງນັກເທຣດຊື່ໆເນາະ. ດຽວໄປໜ້າຕໍ່ໄປ ໄປໜ້າຕໍ່ໄປເດີ ປຶບ ນີ້ ວິທີຈັດການອາລົມເນາະທຸກຄົນເນາະ ວິທີຈັດການອາລົມໂຕນີ້ແຫຼະເນາະ ຄືທຸກຄົນມີອາລົມເນາະ ມີຄວາມຮູ້ສຶກ ໃນເມື່ອເຮົາເທຣດໄດ້ ເຮົາຈະຮູ້ສຶກດີໃຈເນາະ ເຮົາເທຣດເສຍ ເຮົາກໍເສຍໃຈ ແມ່ນບໍ່? ອັນນີ້ຄືອາລົມທີ່ທຸກຄົນມີຄືກັນເນາະ. ແລະ ວິທີຈັດການອາລົມຂອງເຮົາເນາະ ສ້າງ mindset ທີ່ຖືກຕ້ອງເນາະ ກໍຄືສ້າງແນວຄວາມຄິດເດີທຸກຄົນເດີ ສ້າງແນວຄວາມຄິດທີ່ມັນຖືກ. ມັນຖືກແບບໃດ? ຄືເຮົານີ້ ເຮົາເທຣດເສຍເນາະ ເຮົາກໍລອງໄປຄິດເບິ່ງວ່າ ຄົນທີ່ເຂົາເທຣດແລ້ວ ເຂົາເທຣດໄດ້ ເຂົາຢູ່ໃນວົງການນີ້ລອດ ເຂົາຄິດແບບໃດ? ມັນຕ່າງຈາກເຮົາບໍ່ ທີ່ຫາກະເຂົ້າມາໃນວົງການ ແມ່ນບໍ່? ອັນນີ້ແຫຼະ ເຮົາກໍຕ້ອງປຽບທຽບເບິ່ງທຸກຄົນເນາະ ເຮົາຕ້ອງສ້າງແນວຄວາມຄິດໃຫ້ຄືກັບຄົນທີ່ເຂົາປະສົບຜົນສຳເລັດຢູ່ໃນວົງການນີ້. ເຮົາລອງຖາມຕົນເອງວ່າ ແນວຄິດຂອງເຮົາມັນເປັນແບບນີ້ ມັນຖືກແລ້ວບໍ່ ກັບຄົນທີ່ເຂົາສຳເລັດ ທີ່ເຂົາຢູ່ລອດໃນວົງການນີ້ມາຫຼາຍປີເນາະ. ຫຼັງຈາກທີ່ເຮົາຮູ້ຈັກເນາະ ວົງຈອນອາລົມແລ້ວເນາະ ຂັ້ນຕອນຕໍ່ໄປກໍຄືການຝຶກຈິດໃຈໃຫ້ເປັນລະບົບ. ນັກເທຣດທີ່ປະສົບຜົນສຳເລັດບໍ່ແມ່ນຄົນທີ່ເດົາກາບຖືກຕະຫຼອດ, ແຕ່ແມ່ນຄົນທີ່ຈັດການກັບຄວາມຮູ້ສຶກຂອງຕົນເອງໄດ້ດີທີ່ສຸດເມື່ອເກີດຄວາມຜິດພາດ. ການສ້າງ mindset ແບບຄວາມໜ້າຈະເປັນ ຄວາມໜ້າຈະເປັນໄປໄດ້ທຸກຄົນເນາະ ຄືຄວາມໜ້າຈະເປັນຂອງການສ້າງແນວຄວາມຄິດຂອງເຮົາເນາະ. ມືໃໝ່ມັກຄິດວ່າການເທຣດຄືການເດົາໃຫ້ຖືກ, ແຕ່ມືອາຊີບຄິດວ່າມັນຄືເກມຂອງສະຖິຕິ. ເກມຂອງສະຖິຕິທຸກຄົນເນາະ. ໜຶ່ງເນາະ ຍອມຮັບການຂາດທຶນ. ຍອມຮັບການຂາດທຶນເນາະ. ຕ້ອງເຂົ້າໃຈຄຳວ່າ stop loss ບໍ່ແມ່ນຄວາມພ່າຍແພ້, ແຕ່ມັນຄືຕົ້ນທຶນທາງທຸລະກິດ. ບໍ່ມີທຸລະກິດໃດທີ່ມີແຕ່ລາຍຮັບໂດຍບໍ່ມີລາຍຈ່າຍ. ເຫັນບໍ່ທຸກຄົນເນາະ? ອັນນີ້ນີ້ ດຽວຂ້ອຍຈະອະທິບາຍແບບງ່າຍໆເນາະ. ຖ້າວ່າເຮົາເສຍໄປນີ້ເນາະ ແນ່ນອນເຮົາຕ້ອງຮູ້ຈັກຢຸດເນາະ ກໍຄື stop loss ເນາະ ແລະ ທີ່ເຮົາເສຍໄປຫັ້ນນະ ເຮົາບໍ່ໄດ້ລົ້ມເຫຼວຈາກການເທຣດ. ເອີ້ນຊະວ່າມັນເປັນການຊື້ບົດຮຽນເນາະ. ເຮົາຈ່າຍເງິນຄ່າຄອດໄປ ເຮົາເສຍໄປແລ້ວ ເຮົາຕ້ອງໄດ້ບົດຮຽນ ແມ່ນບໍ່? ຄືເຮົາລົງທຶນໄປທຳອິດ ເງິນສ່ວນນີ້ນະ ເຮົາຊື້ຄວາມຮູ້ ຊື້ປະສົບການເນາະ ຊື້ຄວາມຜິດພາດ ບໍ່? ເຮົາຄິດຊະວ່າ ມັນເປັນການລົງທຶນເນາະ ບໍ່ເປັນຫຍັງ ເອົາໃໝ່ເນາະ ແບບນີ້ທຸກຄົນເນາະ. ອັນນີ້ຄື mindset ຂອງຄົນທີ່ປະສົບຜົນສຳເລັດເນາະ. ຢ່າຍຶດຕິດກັບຜົນລັບເນາະ ໄມ້ດຽວ. ອັນນີ້ອາດຈະພິມຜິດທຸກຄົນເນາະ ຜົນລັບ ຜົນລັບໄມ້ດຽວເນາະ. ໄມ້ທີ່ເຮົາກົດ sell ແລ້ວມັນຂຶ້ນໄປຕ່ຳ SL ນີ້ stop loss ເດີທຸກຄົນເດີ ເຫັນບໍ່? ຫຍໍ້ມາຈາກ SL ນີ້ບໍ່ stop loss ເນາະ. ບໍ່ໄດ້ແປວ່າທ່ານບໍ່ເກັ່ງເນາະ, ແຕ່ມັນເປັນພຽງໜຶ່ງໃນໄມ້ທີ່ຜິດພາດຕາມສະຖິຕິເທົ່ານັ້ນເນາະ. ເຫັນບໍ່? ຄືເຂົາເວົ້າເນາະ ຢ່າຍຶດຕິດກັບຜົນລັບໄມ້ດຽວເນາະ. ຖ້າເຮົາເທຣດໃນ BX Trade ຫຼາຍຄົນຈະເຫັນວ່າ ໄມ້ນີ້ໝັ້ນໃຈ all in ໃສ່ເລີຍເນາະ, ບໍ່ບໍລິຫານເງິນດີໆເນາະ. ນີ້ແຫຼະທຸກຄົນເນາະ, ຢ່າຄິດວ່າໄມ້ດຽວເຮົາ all in ໃສ່ແລ້ວມັນຊິວິນຕະຫຼອດເນາະ. ໄມ້ທີໜຶ່ງອາດຈະວິນເນາະ, ເຮົາເຮັດແບບນັ້ນໄປເລື້ອຍໆນີ້ອັນຕະລາຍເນາະ. ຖ້າທຸກຄົນໄດ້ຕິດຕາມຂ້ອຍ, ທຸກຄົນຈະເຫັນວ່າຂ້ອຍຈະຄູນເງິນເນາະ. ເຖິງແມ່ນວ່າມີງົບຮອດ 200 300 400 500 ເປັນພັນ, ຂ້ອຍບໍ່ເຄີຍແບບງັບໃສ່ໄມ້ດຽວເອົາກຳໄລ 1000 ເລີຍ, ບໍ່ເນາະ. ຫຼັກໆເຮົາຕ້ອງເດີນ 10 ກ່ອນເນາະ, 20 ກ່ອນ, ເອົາແບບນັ້ນເນາະ. ໄມ້ດຽວນີ້ຢ່າເຮັດເດັດຂາດທຸກຄົນເນາະ, ມັນຈະເປັນນິໄສ. ຖ້າເຮົາມັກ all in ແຫຼະ, ມື້ນີ້ all in ວິນ, ມື້ໜ້ານິໄສເກົ່າເຮົາມັນກໍຈະກັບມາເນາະ, ເຮົາກໍຊິເຮັດແບບເກົ່າຫັ້ນເນາະ. ອັນນີ້ແຫຼະເຮັດໃຫ້ຫຼາຍໆຄົນເສຍນີ້ ມັນເກີດຈາກເຮົາເຮັດຊ້ຳໆຈົນເປັນນິໄສເນາະ. ເຮົາມັກ all in ແລ້ວກໍ all in ຢູ່ຫັ້ນເນາະ, all in ວິນແລ້ວຍາມເດ້ບາດນີ້, ມື້ນີ້ເຮັດໄດ້ ມື້ໜ້າກໍເຮັດອີກເນາະ. ເອົາໄປເອົາມາແລ້ວມັນຈະເສຍເດີທຸກຄົນເດີ, ມັນຈະຕິດເປັນນິໄສເນາະ. ຖ້າงั้ນບໍ່ເຮັດເນາະ, ເນັ້ນການຄູນເງິນ ການບໍລິຫານທຶນນີ້ໃຫ້ມັນເປັນນິໄສເນາະ. ອັນນີ້ຈະເປັນສິ່ງທີ່ດີກວ່າໃນໄລຍະຍາວເດີທຸກຄົນເດີ. ໃຫ້ຈື່ຄຳວ່າໃນໄລຍະຍາວເນາະ. ເຮົາ ຮົາບໍ່ໄດ້ຫວັງເຂົ້າມາເທຣດເພື່ອຈະໄດ້ກຳໄລມື້ນີ້ ມື້ອື່ນ ມື້ຮືເທົ່ານັ້ນ ບໍ່ເນາະ. ເຮົາຫວັງເພື່ອທີ່ຈະອີກປີໜຶ່ງ 2 ປີ 3 ປີ 4 ປີ 5 ປີ ຫຼືວ່າ 10 ປີຂ້າງໜ້າເນາະ ສ້າງໃຫ້ມັນເປັນນິໄສຕັ້ງແຕ່ມື້ນີ້ ຈະເປັນການດີເນາະທຸກຄົນເນາະ. ສະຫຼຸບສາມຂໍ້ສັ້ນໆເນາະ ໜຶ່ງເນາະ ຄິດໄລ່ຄວາມສ່ຽງກ່ອນເນາະ ຖ້າຍອມຮັບຄວາມສ່ຽງຂາດທຶນໄດ້ເນາະ ທ່ານຈະບໍ່ຢ້ານ ເຫັນບໍ່? ຄືໂຕນີ້ເນາະທຸກຄົນເນາະ ເງິນທີ່ເຮົາເອົາມາເທຣດຫັ້ນເນາະ ເຮົາຕ້ອງຄິດເບິ່ງເນາະວ່າເຮົາຍອມສ່ຽງໄດ້ເທົ່າໃດ ເຮົາຍອມຮັບໄດ້ເນາະ ເງິນຈຳນວນນີ້ເຮົາຍອມຮັບໄດ້ເນາະ ເສຍກໍບໍ່ເປັນຫຍັງເນາະ ມັນຈະເປັນການຫຼຸດຜ່ອນເນາະ ໃນອາລົມຄວາມຮູ້ສຶກຂອງເຮົາ ແບບບໍ່ຢ້ານຈົນເກີນໄປເນາະ ບໍ່ກົດດັນຈົນເກີນໄປ ເຫັນບໍ່ເນາະ? ຖ້າงั้ນກະທຸກຄົນກະຄິດເບິ່ງວ່າຕົວເອງຍອມຮັບຄວາມສ່ຽງໄດ້ເທົ່າໃດເນາະ ເຮົາຍອມຮັບຄວາມສ່ຽງໄດ້ 10 ຫຼຽນ ໂອເຄ 10 ຫຼຽນນີ້ເສຍໄປ ມັນບໍ່ເດືອດຮ້ອນອີ່ຫຍັງເນາະ ເຮົາບໍ່ກັງວົນອີ່ຫຍັງ ມັນຈະເປັນການສ້າງອາລົມຜ່ອນຄາຍໃຫ້ເຮົາເນາະ. ຄືເຮົາເທຣດເງິນເດໂມນີ້ບໍ ເຮົາບໍ່ໄດ້ຢ້ານເສຍເນາະ ເອົາໄປເອົາມາລະເທຣດ ລະກະວິເຄາະກະໄດ້ເນາະ ວິເຄາະກະຖືກທາງເນາະ ອັນນີ້ຈະເປັນການດີເດີທຸກຄົນເດີເນາະ. ລອງຄິດໄລ່ເບິ່ງດີໆເນາະ. ຕົວທີສອງເນາະ ເຮັດຕາມແຜນ 100% ເນາະ ເຖິງວ່າຈະເສຍ ແຕ່ຖ້າເຮົາເຮັດຕາມແຜນ ຖືວ່າທ່ານຊະນະຕົວເອງ. ທຸກຄົນກໍເຫັນເນາະວ່າຂ້ອຍກໍເທຣດເສຍ ເວລາຂ້ອຍເທຣດເສຍ ຂ້ອຍກໍເອົາລົງໃຫ້ທຸກຄົນເບິ່ງເນາະ ຄລິບ ຖ້າວ່າໃຜທີ່ໄດ້ຕິດຕາມ. ແຕ່ວ່າຫຼັກໆ ເສຍແລ້ວເຮົາຕ້ອງຢຸດ ເສຍແລ້ວເຮົາຕ້ອງຫ້າມໃຈຕົວເອງໃຫ້ໄດ້. ຄືຊ່ວງແລກ ຄືທີ່ຂ້ອຍເວົ້າສູ່ຟັງນະ ເປັນຫຍັງຂ້ອຍຄືເສຍຫຼາຍໃນຊ່ວງແລກ? ຍ້ອນວ່າເຮົາຍັງຫ້າມໃຈຕົວເອງບໍ່ໄດ້ນີ້ແຫຼະ. ເຮົາເສຍລະເຮົາຮູ້ສຶກວ່າເສຍດາຍ ຢາກນຳທຶນຄືນ ຢາກເອົາກຳໄລຄືນເນາະ ເອົາໄປເອົາມາລະແຮ່ງເສຍຫຼາຍໃນມື້ນັ້ນເນາະ. ອັນນີ້ສຳຄັນທຸກຄົນເນາະ ເຖິງແມ່ນວ່າເສຍໃຫ້ມັນຢູ່ໃນແຜນ. ຄືຂ້ອຍນີ້ເທຣດເສຍຫ້າໄມ້ຕິດເນາະ ເຮົາຄູນເງິນລະບໍ່ວິນຮອດຫ້າໄມ້ຫົກໄມ້ລະ ພັກເນາະ ພັກເນາະ ຈຳເປັນຕ້ອງໄດ້ພັກແທ້ໆ ຖ້າວ່າກຣາຟຊ່ວງນັ້ນມັນບໍ່ງາມເນາະ ເຫັນບໍ່? ຖ້າงั้ນແລ້ວເສຍ ເຮົາກໍຕ້ອງເສຍໃນແຜນເນາະ. ອັນນີ້ເປັນສິ່ງທີ່ວ່າເຮົາເຮັດໄດ້ ແລ້ວເຮົາຊະນະຕົນເອງເນາະທຸກຄົນເນາະ. ຕົວທີສາມເນາະ ອາລົມມາໃຫ້ຢຸດເນາະ ຄືຖ້າເຮົາຮູ້ສຶກວ່າເຮົາເລີ່ມໂມໂຫ ຫຼືວ່າໃຈດີຈົນເກີນໄປເນາະ ໃຫ້ຖອຍຫ່າງອອກຈາກໜ້າຈໍເນາະ. ຕົວນີ້ເນາະ ຖ້າວ່າເລີ່ມລະອາລົມຮ້ອນ ອາລົມຫງຸດຫງິດອີ່ຫຍັງລະ ໃຫ້ຢຸດເລີຍທຸກຄົນເນາະ ບໍ່ແນະນຳໃຫ້ເທຣດເດັດຂາດເນາະໃນຊ່ວງນັ້ນ. ຖ້າວ່າເລີ່ມລະ ເລີ່ມຫງຸດຫງິດ ເລີ່ມອີ່ຫຍັງລະ ຢ່າເທຣດທຸກຄົນເນາະ. ນັກເທຣດທີ່ລວຍທີ່ສຸດ ບໍ່ແມ່ນຄົນທີ່ໄດ້ກຳໄລຫຼາຍທີ່ສຸດໃນມື້ດຽວ, ແຕ່ແມ່ນຄົນທີ່ຍັງເຫຼືອຢູ່ໃນຕະຫຼາດໄດ້ດົນທີ່ສຸດ. ເຫັນບໍ່? ທຸກຄົນກໍລອງຄິດເບິ່ງວ່າ ຢາກເປັນນັກເທຣດທີ່ປະສົບຜົນສຳເລັດໃນໄລຍະຍາວບໍ່ ຫຼືວ່າຢາກໄດ້ກຳໄລຫຼາຍໃນມື້ດຽວນີ້ເນາະ? ຖ້າงั้ນກໍລອງປັບເນາະທຸກຄົນເນາະ. ໂອເຄ ຫົວຂໍ້ນີ້ເນາະ ຫຼືວ່າໜ້ານີ້ກະສຳຄັນເດີທຸກຄົນເດີເນາະ, ແຕ່ສຳຄັນກວ່າຫັ້ນທຸກຄົນຕ້ອງຈື່ເນາະ. ຖ້າວ່າໂຕໃດທີ່ມັນຖືກກັບທຸກຄົນກໍຕ້ອງໄດ້ປັບແທ້ໆເດີທຸກຄົນເດີເນາະ. ຢ່າເຮັດທີ່ວ່າຝືນ. ນ້ອງວ່າຊິແຄປຮູບ ນ້ອງແຄປບໍ່ໄດ້ ຈໍດຳ. ບໍ່ເປັນຫຍັງເນາະ. ຄືໄຟລ໌ບົດຮຽນໂຕນີ້ເນາະ ຂ້ອຍຈະເຜີຍແຜ່ລົງແບບຟຣີໆເດີທຸກຄົນເດີ. ຄືຂ້ອຍຈະເຮັດເປັນແຕ່ງເປັນປຶ້ມ ເອົາມາຂາຍ ເອົາມາເຜີຍແຜ່ໃຫ້ທຸກຄົນກໍໄດ້, ແຕ່ວ່າຂ້ອຍຈະບໍ່ເຮັດເນາະ. ໜຶ່ງ ສ່ວນຫຼາຍແມ່ນຂ້ອຍຈະໄດ້ບັນທຶກໜ້າຈໍໄວ້ແລ້ວເນາະ ຫຼືວ່າຂ້ອຍຕັ້ງໃຈວ່າຊິເຮັດຄລິບເນາະ ແຕ່ລະບົດເດີເນາະ. ທຸກຄົນລໍຖ້າຕິດຕາມເດີ. ແຕ່ລະບົດຕັ້ງແຕ່ບົດທີ 1 ຈົນຮອດບົດທີ 10 ຂ້ອຍຈະເຮັດເປັນຄລິບລົງໄປໃນຊ່ອງຢູທູບ ເອົາແບບຟຣີໆເນາະ. ຂ້ອຍບໍ່ໄດ້ຫວັງວ່າ ຂ້ອຍແຕ່ງບົດຮຽນຂຶ້ນມາສອນ ເອົາມາແຊລະ ຂ້ອຍຈະໄດ້ຫຍັງຈາກທຸກຄົນເນາະ. ຂ້ອຍເຕັມໃຈທີ່ຈະແບ່ງປັນໃຫ້ເນາະ. ຄົນທີ່ສົນໃຈກ່ຽວກັບການເທຣດນີ້ ເຂົ້າມາເບິ່ງຄລິບຂ້ອຍໄດ້ຟຣີໆເລີຍ ໄດ້ຄວາມຮູ້ແບບຟຣີໆເລີຍ. ຂ້ອຍບໍ່ໄດ້ມີອີ່ຫຍັງເນາະ, ຂໍພຽງແຕ່ກົດໄລ ກົດແຊ ກົດຕິດຕາມຫັ້ນກະດີໃຈລະທຸກຄົນເນາະ. ສຳລັບໄຟລ໌ໂຕນີ້ ແລ້ວຈັ່ງໄປແຄປເອົາຕາມຫຼັງກໍໄດ້ເນາະ. ໂອເຄ ໄປໜ້າຕໍ່ໄປທຸກຄົນເນາະ, ໜ້າຕໍ່ໄປເລີຍ ປຶບ. ໂອເຄ ໂຕນີ້ເນາະ ໃຊ້ກົດສາມຂໍ້ເພື່ອຮັກສາສະພາວະຈິດໃຈ ທຸກຄົນເນາະ. ໃຊ້ກົດສາມຂໍ້ເພື່ອຮັກສາສະພາວະຈິດໃຈ ທຸກຄົນເນາະ. ຕົວທີໜຶ່ງ ມີເທຣດດິ້ງແພລນທີ່ຊັດເຈນເນາະ, ຂຽນໃສ່ເຈ້ຍໄວ້ເລີຍວ່າຈະເຂົ້າບ່ອນໃດ ອອກບ່ອນໃດ ມີແຜນເນາະ, ທ່ານຈະຫຼຸດ ໃຊ້ການໃຊ້ຄວາມຮູ້ສຶກລົງ ແມ່ນບໍ່? ຄືແນ່ນອນຫຼາຍຄົນນີ້ກໍຍັງຂາດຫົວຂໍ້ນີ້ເດີທຸກຄົນເດີ. ມືໃໝ່ນີ້ເທຣດແບບບໍ່ມີແຜນ ບໍ່ມີປຶ້ມມາຈົດ ວ່າຊິເທຣດໃນອໍເດີແບບໃດ ເດີນເງິນແບບໃດເນາະ. ເຮົາຕ້ອງຈົດເນາະທຸກຄົນເນາະ ເຮົາຕ້ອງມີແຜນຄັກແນ່ເນາະ. ເຮົາເອົາເງິນມາລົງທຶນ ເຮົາຕ້ອງຂຽນໄວ້ເນາະ ເຮົາຕ້ອງຂຽນ ເຮົາຕ້ອງແຕ້ມເບິ່ງເນາະ. ໂຕນີ້ເນາະທຸກຄົນເນາະ ຖ້າເຮົາມີແຜນດີໆແລ້ວ ເຮົາຈະບໍ່ໃຊ້ຄວາມຮູ້ສຶກດອກ ໃນການເທຣດ ໃນການເຂົ້າອໍເດີໄປເນາະ. ໂຕທີໜຶ່ງເດີທຸກຄົນເດີເນາະ ຕ້ອງມີແຜນເນາະ ຕ້ອງເຮັດແຜນການເທຣດຂອງຕົນເອງ ວ່າມື້ໜຶ່ງຊິເທຣດເກັບກຳໄລເທົ່າໃດ ຊິເທຣດຈັກຮອບ ຊິໃຊ້ເທັກນິກໃດ ເດີນເງິນແບບໃດ. ອັນນີ້ແຫຼະເປັນສິ່ງສຳຄັນເນາະທຸກຄົນເນາະ ຕ້ອງມີເນາະ. ໂຕທີສອງ ຢຸດເທຣດເມື່ອອາລົມບໍ່ປົກກະຕິ. ກົດຂໍ້ທີສອງນີ້ ໃນເມື່ອອາລົມເຮົາເນາະ ຖ້າເສຍຕິດຕໍ່ກັນສາມໄມ້ ຫຼື ຫາກໍຜິດຖຽງກັບໃຜມາ ໃຫ້ປິດຈໍທັນທີ. ຕະຫຼາດມີໃຫ້ເທຣດທຸກມື້ ບໍ່ຈຳເປັນຕ້ອງຟ້າວ ແມ່ນບໍ່? ໂຕນີ້ຖືກເລີຍ ເປະໆເລີຍທຸກຄົນເນາະ. ຖ້າວ່າເຮົາເສຍແລ້ວປຶບ ເຮົາກໍຄວນທີ່ຈະພັກເນາະ. ຄືບາງຄົນວາງແຜນໄວ້ເທຣດພາດສາມໄມ້ແລ້ວຢຸດເນາະ ຢຸດກໍຄືຢຸດເນາະ. ຫຼືວ່າເຮົາຜິດຖຽງ ໂອ້ ຜິດຖຽງກັບແຟນບໍ່ ຜິດກັນກັບເມຍກັບຜົວບໍ່ເນາະທຸກຄົນເນາະ. ຊິເຂົ້າໄປເທຣດຕອນອາລົມແບບນັ້ນນີ້ ໂອ້ ຢ່າເຮັດເດັດຂາດເນາະ. ໃສ່ເລີຍຢ່າງດຽວເລີຍເນາະ all in all in ເລີຍ ໃຈກຳລັງຂຶ້ນ ງັບໄປເນາະ. ບັດສຸດທ້າຍອາລົມເລີ່ມເຢັນລະ ໂອ້ ເຮັດຫຍັງລົງໄປ ເສຍດາຍເນາະ. ນີ້ແຫຼະທຸກຄົນເນາະ ຫ້າມເດີ ຫ້າມເຂົ້າໄປເທຣດຕອນທີ່ຕົວເອງມີອາລົມຮ້ອນເນາະ. ຖ້າວ່າເຂົ້າໄປເທຣດຊ່ວງນັ້ນມີແຕ່ເສຍເງິນຫັ້ນແຫຼະເນາະ. ຂໍ້ທີສາມທຸກຄົນເນາະ ບັນທຶກການເທຣດນະ journal ເນາະ journaling ໂຕນີ້ເຮົາຕ້ອງຈົດໄວ້ທຸກຄົນເນາະ. ເຮົາຕ້ອງມີການຈົດ ການແຕ້ມ ການບັນທຶກໄວ້ເນາະ. ຈົດບັນທຶກວ່າໄມ້ທີ່ເສຍ ເສຍເພາະລະບົບ ຫຼືວ່າເສຍເພາະອາລົມ. ວິທີນີ້ຈະຊ່ວຍໃຫ້ທ່ານເຫັນຈຸດອ່ອນຂອງຕົນເອງ. ເຫັນບໍ່? ເຮົາຕ້ອງຈົດເດີທຸກຄົນເດີເນາະ. ເຮົາເສຍຍ້ອນຫຍັງ? ຍ້ອນມັນເປັນຍ້ອນຕະຫຼາດບໍ່ເນາະ? ມື້ນີ້ກາບບໍ່ງາມບໍ່? ເປັນຍ້ອນເທັກນິກໂຕນີ້ໃຊ້ບໍ່ໄດ້ຜົນບໍ່ເນາະ? ຫຼືວ່າເຮົາອາລົມເສຍ ເຮົາຫົວຮ້ອນ ເຮົາ all in ບໍ່ເນາະ? ເຮົາກໍຕ້ອງຈົດໄວ້ເນາະ ເພື່ອໄດ້ປັບປ່ຽນຈຸດອ່ອນຂອງຕົນເອງ. ບໍ່ໝາຍຄວາມວ່າເສຍແລ້ວໃຫ້ມັນເສຍຖິ້ມໄປຊື່ໆ. ເສຍແລ້ວເຮົາຕ້ອງໄດ້ບົດຮຽນຈາກມັນ ແມ່ນບໍ່? ເສຍແລ້ວຕ້ອງໄດ້ບົດຮຽນນະທຸກຄົນເນາະ. ເລີ່ມເຈັບຄໍແລ້ວນະ. ມາ ໄປກັນຕໍ່ທຸກຄົນ ໄປກັນຕໍ່ ຍັງຫຼາຍໜ້າຢູ່. ກິນນ້ຳກ່ອນແປັບໜຶ່ງທຸກຄົນເນາະ. ມາຕໍ່ເລີຍ. ຫົວຂໍ້ນີ້ທຸກຄົນເນາະ ຈະເວົ້າເຖິງຄວາມໂລບເນາະ ແລ້ວກະຄວາມຢ້ານຂອງຄົນເຮົາເນາະ. ຄວາມໂລບ ບໍ່ວ່າໃຜກໍມີເນາະ ແຕ່ວ່າເຮັດຈັ່ງໃດລະເນາະ ໃນເມື່ອເຮົາມີແລ້ວ ເຮົາກໍຕ້ອງທຳຄວາມເຂົ້າໃຈມັນ. ຄວາມໂລບແມ່ນຫຍັງເນາະ ວິທີແກ້ເຮັດແບບໃດເນາະ. ຄວາມໂລບມັກຈະເກີດຂຶ້ນເມື່ອຕະຫຼາດເນາະ ເປັນໄປຕາມທີ່ເຮົາຄິດ ຫຼື ເມື່ອເຮົາເຫັນຕົວເລກກຳໄລສີຂຽວເຕັມໜ້າຈໍ ເຫັນບໍ່? ແລະ ຄວາມຢ້ານມັກຈະເກີດຂຶ້ນຫຼັງຈາກທີ່ເຮົາເທຣດເສຍເນາະ ຫຼືວ່າເຮົາເສຍຕິດກັນ ຫຼື ໃນຊ່ວງທີ່ຕະຫຼາດມີຄວາມຜັນຜວນ. ບາດນີ້ເວົ້າເລື່ອງອາການຂອງຄວາມໂລບເນາະ ເຫັນບໍ່? Over trading ເນາະ ເປີດອໍເດີຫຼາຍເກີນໄປ ຫຼືວ່າໄປໄມ້ໃຫຍ່ຫັ້ນແຫຼະທຸກຄົນເນາະ. Over trading ນີ້ເນາະ ເປີດອໍເດີຫຼາຍເກີນໄປ ເພາະຄິດວ່າມື້ນີ້ດວງກຳລັງມາ ເຫັນບໍ່? ນີ້ແຫຼະຄືຄວາມໂລບຂອງຄົນເຮົາ ມັນໄດ້ແລ້ວມັນຢາກໄດ້ຫຼາຍ ໄດ້ແລ້ວບໍ່ເຊົາ ໄດ້ແລ້ວຢາກໄດ້ອີກເນາະ ກໍເລີຍແບບ over trade ເລີຍເນາະ. ບາດນີ້ over lotting ເນາະ ລົງເງິນກ້ອນໃຫຍ່ເກີນກວ່າແຜນຄວາມສ່ຽງ ເພາະຢາກລວຍໄວ. ອັນນີ້ແຫຼະຄືອາການຂອງຄວາມໂລບເນາະ. ອາການຂອງຄວາມໂລບຂອງຄົນເຮົາຈະເປັນແບບນີ້ແຫຼະທຸກຄົນເນາະ. ບໍ່ຍອມ TP ເຫັນບໍ່? TP ນີ້ຫຍໍ້ມາຈາກ take profit ເດີທຸກຄົນເດີ. ຫຼືວ່າຈຸດທີ່ວ່າເຮົາຈະຢຸດເນາະ ໃນເມື່ອເຮົາກຳໄລແລ້ວເຮົາຈະຢຸດເທົ່າໃດເນາະ ເຂົາເອີ້ນວ່າ take profit ຫຼືວ່າ TP ເນາະ ຫຍໍ້ມາເປັນ TP ເນາະທຸກຄົນເນາະ. ເມື່ອລາຄາຮອດຈຸດເກັບກຳໄລແລ້ວ ແຕ່ຍັງເລື່ອນ TP ໜີ ເພາະຫວັງວ່າມັນຈະໄປໄດ້ໄກກວ່ານີ້. ຄືຕົວຢ່າງວ່າທຸກຄົນຕັ້ງ TP ໄວ້ເນາະ ກຳໄລ 100 ຂ້ອຍຈະເຊົາ. ແຕ່ບາດນີ້ທຸກຄົນເທຣດໄດ້ກຳໄລແລ້ວ 100 ມາ ເອົາໄປອີກ 150 ເອົາໄປອີກ 200 ເອົາໄປອີກ 300 ເອົາໄປເອົາມາພອດແຕກ. ນີ້ແຫຼະເນາະ ເລື່ອນໄປເລື້ອຍໆເນາະ ບໍ່ຍອມເຊົາເນາະ ບໍ່ຍອມ take profit ຈັກເທື່ອເນາະ. ອັນນີ້ຄືອາການຂອງຄວາມໂລບເດີທຸກຄົນເດີ. ແລະວິທີແກ້ເນາະ ວິທີແກ້ນີ້ ຕັ້ງເປົ້າໝາຍລາຍວັນ ເມື່ອໄດ້ກຳໄລຕາມເປົ້າເນາະ ເຊັ່ນວ່າ 3 ຫາ 5 ເປີເຊັນຂອງພອດ ໃຫ້ປິດຈໍແລ້ວໄປພັກຜ່ອນທັນທີ. ນີ້ແຫຼະຄືວິທີແກ້ທຸກຄົນເນາະ. ເຮົາວາງແຜນໄວ້ມື້ນີ້ ເອົາກຳໄລ 50 ຫຼຽນ ຮອດ 50 ຫຼຽນແລ້ວ ປິດໜ້າຈໍ ເຮົາກໍໄປພັກຜ່ອນ ເຮົາກໍໄປເຮັດແນວອື່ນເນາະ ມີວຽກຕົວອື່ນກໍໄປເຮັດ ເທຣດແລ້ວກໍໃຊ້ຊີວິດ ເຫັນບໍ່? ຄືທີ່ຂ້ອຍເທຣດ ຂ້ອຍບໍ່ໄດ້ນັ່ງເຝົ້າໜ້າຈໍເບິດມື້ເບິດເວັນເນາະ. ຖ້າຂ້ອຍເທຣດໄດ້ ຂ້ອຍກໍເອົາເວລາໄປເຮັດຢ່າງອື່ນເນາະ. ເຮົາບໍ່ໄດ້ແບບຊິນັ່ງເຝົ້າເບິດມື້ເບິດເວັນ ບໍ່ເນາະ. ໄດ້ແລ້ວປິດໜ້າຈໍເລີຍທຸກຄົນເນາະ. ໄດ້ແລ້ວປິດໜ້າຈໍເລີຍເນາະ. ເອົາເທື່ອລະໜ້ອຍເນາະ ເຫັນບໍ່? ເອົາ 3 ເປີເຊັນ 5 ເປີເຊັນນີ້ນະເນາະ. ຕົວຢ່າງວ່າເຮົາມີງົບຢູ່ 100 ເອົາ 3 ຫຼຽນ ເອົາ 5 ຫຼຽນພໍ. ມີ 1000 ເອົາ 30 ຫຼຽນ ເອົາ 50 ຫຼຽນພໍ. ທຸກຄົນລອງຄິດເບິ່ງແມ້ເນາະ ເຮົາມີງົບເປັນພັນນະ ຊິມາເທຣດເອົາ 30 ເອົາ 50 ຫຼຽນ ບໍ່ໄດ້ຊັ້ນບໍ? ຂ້ອຍຄິດວ່າມີໂອກາດທີ່ຈະໄດ້ສູງເນາະ ເຫັນບໍ່? ເຂົາເອົາໜ້ອຍໆໄດ໋ເນາະ. ເຮົາຕ້ອງຄິດເຫັນການລົງທຶນຕ້ອງໄລຍະຍາວເດີທຸກຄົນເດີ. ງົບ 100 ກໍເອົາ 3 ຫຼຽນ 5 ຫຼຽນ ບວກທຸກມື້ ບວກມື້ລະໜ້ອຍ ດີກວ່າເຮົາລົບເນາະ. ໃຫ້ທຸກຄົນຄິດແບບນັ້ນຊະເນາະ. ບວກທຸກມື້ ແຕ່ວ່າເຮົາບວກມື້ລະໜ້ອຍເນາະ ມັນກໍຍັງດີກວ່າລົບແມ່ນບໍ່ລະ? ເຮັດຕາມ RR ໂຕນີ້ທຸກຄົນເນາະ Risk to Reward ເນາະ. ຖ້າແຜນບອກໃຫ້ປິດ ຕ້ອງປິດ ຢ່າໃຊ້ຄວາມຮູ້ສຶກ ເຫັນບໍ່? ຖ້າງານໃນເມື່ອແຜນມັນຮອດເຊົາລະ ແຜນມັນຕາມແຜນລະ ຕາມເປົ້າລະ ເຮົາກໍພັກເນາະ ເຮົາກໍຕ້ອງປິດແທ້ໆ ທຸກຄົນເນາະ. ເຫັນບໍ່? ໂຕນີ້ ອັນນີ້ຄືວິທີແກ້ຂອງຄວາມໂລບເດີເນາະ. ເຮົາຕ້ອງຕັ້ງເປົ້າໝາຍໃຫ້ມັນຊັດເຈນ ແລ້ວກໍເຮັດຕາມແຜນເດີທຸກຄົນເດີ. ບາດນີ້ອາການຂອງຄວາມຢ້ານເນາະ ຄວາມຢ້ານນີ້ບໍ່ກ້າເຂົ້າອໍເດີເນາະ ບໍ່ກ້າເຂົ້າອໍເດີເນາະ. ເຫັນວ່າ ອ້າວ ບໍ່ແມ່ນ ກົດກັບທຸກຄົນເນາະ. ເມື່ອເຫັນເນາະ ສັນຍານທີ່ຖືກຕ້ອງຕາມເທັກນິກແລ້ວ ແຕ່ບໍ່ກ້າກົດເນາະ ເພາະວ່າຢ້ານເສຍເງິນອີກ ເຫັນບໍ່? ຄືຖ້າວ່າທຸກຄົນເສຍຫຼາຍນີ້ ທຸກຄົນຈະເລີ່ມມີຄວາມຢ້ານເນາະ. ບາງອໍເດີນີ້ ໂອ້ ເຮົາວິເຄາະຄັກແນ່ເນາະ ຕາມແຜນ ຕາມເທັກນິກ ແຕ່ວ່າບໍ່ກ້າກົດອອກ. ເອົາໄປເອົາມາລະມັນເປັນແຜນ ມັນເປັນໄປຕາມແຜນ ເປັນໄປຕາມການວິເຄາະຂອງເຮົາເນາະ ຈະເຮັດໃຫ້ເຮົາຮູ້ສຶກເສຍດາຍເນາະ. ຖ້າວ່າທຸກຄົນເສຍຫຼາຍ ທຸກຄົນກໍເລີ່ມມີຄວາມຢ້ານຄືກັນເນາະ. ຂ້ອຍເອງຄືກັນ ຊ່ວງແລກໆ ຊ່ວງກ່ອນເນາະ ເຖິງແມ່ນວ່າ ໂອ້ ຕາມເທັກນິກສ່ຳໃດ ແຕ່ວ່າເຮົາພາດໄປສອງໄມ້ສາມໄມ້ ເຮົາກໍເລີ່ມຢ້ານແລ້ວບາດນັ້ນເນາະ ບໍ່ກ້າກົດເຂົ້າອໍເດີແລ້ວເນາະ. ແລ້ວກໍປິດອໍເດີໄວເກີນໄປ ເລີ່ມປິດອໍເດີໄວເກີນໄປເນາະ. ເມື່ອລາຄາຫາກໍບວກນິດໜ້ອຍເນາະ ກໍຟ້າວປິດເນາະ ເພາະວ່າຢ້ານກາບຈະດີດກັບໄປທາງຂາດທຶນເນາະ ຫຼືວ່າຂາຍໝູ່. ເຫັນບໍ່? ຄືເຮົາເທຣດເສຍຫຼາຍໆແລ້ວເນາະ ເລີ່ມມີຄວາມຢ້ານ ເຜີໆ ເອົາກຳໄລແບບໜ້ອຍດຽວກໍພັກແລ້ວຫັ້ນນະ. ເຮົາຕ້ອງເອົາແບບຕາມແຜນເນາະ ຖ້າເປັນໄປໄດ້ເອົາແບບຕາມແຜນທຸກຄົນເນາະ. ແລ້ວກໍເລື່ອນ stop loss ໄດ້ບາດນີ້ນະ ເລື່ອນ stop loss ໜີເນາະ. ເມື່ອກາບວິ່ງມາໃກ້ຈຸດຂາດທຶນທຸກຄົນເນາະ ຫຼືວ່າແລ່ນມາເນາະ ແລ່ນມາໃກ້ຈຸດຂາດທຶນ ແຕ່ວ່າຍັງເລື່ອນຈຸດຂາດທຶນອອກໄປເລື້ອຍໆເນາະ ເພາະຍອມຮັບຄວາມຈິງວ່າເຮົາແພ້ເນາະ. ສຳລັບຕົວນີ້ທຸກຄົນເນາະ ອາການຂອງຄວາມຢ້ານນີ້ ຫຼາຍໆຄົນທີ່ເທຣດມີປະສົບການຫຼາຍແລ້ວຈະຮູ້ສຶກໄດ້ເນາະ. ແລ້ວກະວິທີແກ້ເດີທຸກຄົນເດີ ຕ້ອງໃຊ້ເງິນເຢັນເນາະ ເທຣດດ້ວຍເງິນທີ່ທ່ານຍອມຮັບ ຍອມເສຍໄດ້ 100 ເປີເຊັນ ໂດຍບໍ່ເດືອດຮ້ອນຕໍ່ຊີວິດ ກົດ 1 ເປີເຊັນເນາະ. ຖ້າທ່ານສ່ຽງພຽງແຕ່ 1 ເປີເຊັນຂອງພອດ ຄວາມຢ້ານຂອງທ່ານຈະຫຼຸດລົງ ເພາະເຖິງເສຍໄປ ພອດກໍຍັງເຫຼືອ 99 ເປີເຊັນ ເຫັນບໍ່? ຖ້າສົມມຸດວ່າເຮົາມີຢູ່ 100 ເນາະ ເຮົາເສຍໄປ 1 ຫຼຽນ ຊິວໆເນາະ ມີຢູ່ 1000 ເສຍໄປ 10 ຫຼຽນ ຍັງຊິວຢູ່ທຸກຄົນເນາະ. ມີຢູ່ 10000 ຫຼຽນ ເສຍໄປ 100 ຫຼຽນ ຍັງຊິວຢູ່ ເພາະວ່າມັນເສຍພຽງແຕ່ 1 ເປີເຊັນເນາະ. ອັນນີ້ແຫຼະເນາະ ເງິນເຢັນເນາະ ມັນເສຍໄປມັນກໍບໍ່ເປັນຫຍັງ ເຮົາກໍຍັງຊິວຢູ່ເນາະ ເຮົາຍັງບໍ່ກົດດັນຫຍັງເນາະທຸກຄົນເນາະ. ອັນນີ້ເວົ້າເລື່ອງຄວາມຢ້ານ ແລ້ວກະຄວາມໂລບຂອງຄົນເຮົາເນາະ ແລ້ວກະວິທີແກ້ທຸກຄົນເນາະ. ອາການກໍປະມານນີ້ ຫຼືວ່າທຸກຄົນມີອາການແນວອື່ນອີກບໍ່ເນາະ ໃນການເທຣດ ວ່າຄວາມໂລບ ໂອ້ ມັນເປັນຈັ່ງໃດ ເປັນຈັ່ງໃດເນາະ. ເຮົາກໍຕ້ອງໄດ້ແກ້ຫັ້ນແຫຼະທຸກຄົນເນາະ ແຕ່ລະຄົນກໍມີຄວາມຢ້ານເນາະ. ມາ ໄປໜ້າຕໍ່ໄປ ໄປໜ້າຕໍ່ໄປເລີຍ. ອັນນີ້ ຄວາມສຳຄັນຂອງລະບຽບວິໄນ ຄວາມສຳຄັນຂອງລະບຽບວິໄນເດີທຸກຄົນເດີເນາະ. ອັນນີ້ສຳຄັນເນາະ ໜ້ານີ້ຖືວ່າສຳຄັນ ສຳຄັນຫຼາຍເນາະ ສຳຄັນຫຼາຍເລີຍແຫຼະເນາະ ວ່າເລື່ອງລະບຽບວິໄນເປັນສິ່ງທີ່ນັກເທຣດຫຼາຍໆຄົນຍັງເຮັດບໍ່ໄດ້ເນາະ ຍັງເຮັດບໍ່ໄດ້ທຸກຄົນເນາະ. ຫຼືວ່າຍັງມີຫຼາຍຄົນຍັງບໍ່ເຂົ້າໃຈຄຳວ່າວິໄນບໍ່ທຸກຄົນເນາະ ລະບຽບວິໄນເນາະ ທຸກຄົນເຂົ້າໃຈແທ້ໆແລ້ວບໍ່ເນາະ? ເປັນຫຍັງວິໄນຈຶ່ງສຳຄັນກວ່າເຕັກນິກ? ປ່ຽນຄວາມຮູ້ໃຫ້ເປັນກຳໄລ. ຫຼາຍຄົນຮູ້ວ່າຄວນຕັ້ງສະຕັອບລອສ ຫຼືວ່າເປົ້າເສຍ, ແຕ່ມີພຽງຄົນມີວິໄນເທົ່ານັ້ນທີ່ເຮັດແທ້ໆ. ເຫັນບໍ່? ນີ້ແຫຼະທຸກຄົນເນາະ. ປ້ອງກັນການໃຊ້ສັນຊາດຕະຍານທີ່ຜິດພາດ. ສະໝອງມະນຸດມັກສັ່ງໃຫ້ເຮົາໜີຈາກຄວາມເຈັບປວດ, ບໍ່ຍອມຕັດຂາດທຶນ. ເຫັນບໍ່? ບໍ່ຍອມຕັດຂາດທຶນ. ວິໄນຈະຊ່ວຍໃຫ້ເຮົາເຮັດຕາມລະບົບ ເພື່ອຢູ່ລອດໃນໄລຍະຍາວ. ສ້າງຄວາມສະເໝີຕົ້ນສະເໝີປາຍເນາະ. ການເທຣດໃຫ້ໄດ້ກຳໄລຄັ້ງດຽວ ໃຜກໍເຮັດໄດ້, ແຕ່ການຈະລວຍໃນໄລຍະຍາວ ຕ້ອງອາໄສວິໄນໃນການເຮັດຊ້ຳໆຕາມແຜນທີ່ໄດ້ມາດຕະຖານ. ເຫັນບໍ່ທຸກຄົນເນາະ? ສອງ ສິ່ງທີ່ນັກເທຣດມີວິໄນຕ້ອງເຮັດ. ເຊັກລິດໄວ້ເລີຍທຸກຄົນເນາະ. ໜຶ່ງ ວິໄນໃນການລໍຖ້າ. ລໍຖ້າໃຫ້ກາບມາຮອດຈຸດທີ່ເຮົາວາງແຜນໄວ້, ບໍ່ແມ່ນການໄລ່ລາຄາເພາະຢ້ານຕົກລົດ. ເຫັນບໍ່? ສອງ ວິໄນໃນການຕັດຂາດທຶນ. ເມື່ອລາຄາຮອດຈຸດສະຕັອບລອສເນາະ ຫຼືວ່າຈຸດທີ່ເຮົາຄວນທີ່ຈະຢຸດເນາະ ເຮົາພາດຫຼາຍແລ້ວເດ້ເນາະ ຕ້ອງປິດທັນທີ ໂດຍບໍ່ມີຂໍ້ອ້າງວ່າ ຖ້າເບິ່ງກ່ອນ ເພື່ອມັນກັບໂຕ. ສາມ ວິໄນໃນການບໍລິຫານເງິນ. ບໍ່ອອກລັອດໃຫຍ່ເກີນໄປ ຫຼືວ່າໂອເວີເທຣດ ເພາະຢາກລວຍໄວ. ເຫັນບໍ່? ເປັນຫຍັງຂ້ອຍຄືບໍລິຫານເງິນລະ ກໍຕ້ອງເດີນແບບນີ້ ແບບນີ້ ແບບນີ້ ເສຍແລ້ວຈັ່ງຄູນເງິນຂຶ້ນໄປ. ເຫັນບໍ່? ເຮົາຕ້ອງມີວິໄນໃນການບໍລິຫານເງິນຂອງເຮົາເດີທຸກຄົນເດີເນາະ. ສີ່ ວິໄນໃນການຢຸດເນາະ. ເມື່ອໄດ້ກຳໄລຮອດເປົ້າ ຫຼື ຂາດທຶນຮອດຂີດຈຳກັດຂອງມື້ນັ້ນ ຕ້ອງປິດຈໍແລ້ວໄປເຮັດຢ່າງອື່ນ. ນີ້ແຫຼະວິໄນທຸກຄົນເນາະ. ຄືຫຼາຍຄົນນີ້ມີແຜນ ແຕ່ວ່າບໍ່ປະຕິບັດຕາມແຜນເນາະ. ອັນນີ້ແຫຼະເຂົາເອີ້ນວ່າຂາດວິໄນທຸກຄົນເນາະ. ໃນເມື່ອເຮົາໄດ້ວາງແຜນມາແລ້ວ ເຮົາຕ້ອງເຮັດ ເຮົາຕ້ອງເຮັດໃຫ້ໄດ້ຕາມແຜນເນາະ. ຖ້າວ່າທຸກຄົນຍັງເຮັດບໍ່ໄດ້ນະ ຢ່າຫວັງເລີຍວ່າຊິຢູ່ລອດເນາະ, ຢ່າຫວັງເລີຍວ່າຊິຢູ່ລອດທຸກຄົນເນາະ. ຫຼາຍຄົນນີ້ມັກໂທດຈັ່ງຊັ້ນຈັ່ງຊີ້, ໂທດຕະຫຼາດ, ໂທດກາບ, ໂທດຫັ້ນໂທດນີ້, ໂທດທຸກຢ່າງເນາະ, ແຕ່ວ່າບໍ່ເຄີຍໂທດຕົນເອງ, ບໍ່ເຄີຍກັບມາເບິ່ງຕົນເອງ ວ່າຕົວເອງນີ້ມີລະບຽບວິໄນສ່ຳໃດ, ໄດ້ເຮັດຕາມແຜນບໍ່ເນາະ. ນີ້ແຫຼະສິ່ງສຳຄັນທຸກຄົນເນາະ. ເປັນຫຍັງຄົນທີ່ເທຣດສ້າງກຳໄລຄືເປັນກຸ່ມຄົນສ່ວນໜ້ອຍເນາະ? ຍ້ອນວ່າກຸ່ມຄົນສ່ວນໜ້ອຍນີ້ ເຂົາມີວິໄນເນາະ, ເຂົາປະຕິບັດໄດ້ຢ່າງເຄັ່ງຄັດອີກທຸກຄົນເນາະ. ຄືເຮົາລອງຖາມເບິ່ງ ເອົາ ເປັນຫຍັງຄົນລວຍມັນຄືມີໜ້ອຍຫັ້ນນະ? ຍ້ອນວ່າຄົນລວຍເຂົາມີວິໄນເນາະ. ນີ້ແຫຼະທຸກຄົນເນາະ. ເລີ່ມຈາກສິ່ງນ້ອຍໆເນາະ, ເລີ່ມຕັ້ງສະຕັອບລອສເນາະ ຫຼືວ່າເທກໂປຣຟິດທຸກຄັ້ງທີ່ອອກອໍເດີ. ສະຕັອບລອສກໍຄື ມື້ນີ້ເຮົາເສຍຈັກຫຼຽນເຮົາຈັ່ງຊິຢຸດ, ຮອບນີ້ເຂົ້າໄປເທຣດເສຍຈັກຫຼຽນເຮົາຈັ່ງຊິຢຸດ. ນີ້ແຫຼະເນາະ ຄືເຮົາຕັ້ງສະຕັອບລອສ ແລະ ເທກໂປຣຟິດນີ້ ມື້ນີ້ເອົາກຳໄລ 10 ຫຼຽນ ພັກ. ອາຈານ ຂໍຖາມອາຈານ. ໂອເຄ. ຈາກຕອນເຊົ້າເຮົາເສຍຕອນແລກ ເຮົາມາແກ້ໄດ້ບໍ່? ໄດ້ ຖ້າວ່າຢູ່ໃນແຜນຂອງເຈົ້າເນາະ ຄືແນ່ນອນ ຖ້າວ່າເຈົ້າວາງແຜນວ່າມື້ໜຶ່ງຊິເທຣດສາມຮອບບໍ່ ຕອນເຊົ້າ ຕອນທ່ຽງ ຕອນແລງ. ຖ້າສົມມຸດວ່າຕອນເຊົ້າເນາະ ເຈົ້າເສຍໄປແລ້ວ 30 ຫຼຽນ ໂອເຄ ອັນນີ້ຄືແຜນຂອງເຈົ້າ ເຈົ້າກໍພັກ ແລະ ຕອນທ່ຽງເຈົ້າມາເທຣດອີກ ເສຍໄປ 30 ຫຼຽນ ເຈົ້າກໍພັກເນາະ ແຕ່ວ່າບໍ່ໃຫ້ເສຍເກີນຫັ້ນໃດ໋ ແລະ ຮອບແລງເຈົ້າມາເທຣດອີກ ຖ້າວ່າຍັງເສຍຢູ່ ເຈົ້າກໍຕ້ອງພັກໃນມື້ນັ້ນເນາະ ສະແດງວ່າມື້ນັ້ນເຈົ້າເສຍໄປປະມານ 90 ຫຼຽນເນາະ ເຜີໆ ຕອນເຊົ້າເຈົ້າເທຣດເສຍ ຕອນທ່ຽງເທຣດໄດ້ ຕອນແລງເທຣດໄດ້ເນາະ ເຮົາກໍໄດ້ກຳໄລມາເນາະ ເຖິງແມ່ນວ່າໄດ້ໜ້ອຍກໍຢ່າ ແຕ່ວ່າໃນຮອບນີ້ເຮົາກໍໄດ້ນະ. ເສຍຕອນເຊົ້າ ຊິເທຣດຕອນແລງໄດ້ເນາະ ແຕ່ວ່າຢູ່ໃນແຜນຂອງເຈົ້າເນາະ ຕົວນີ້ເນາະ ເພາະວ່າຄົນເຮົາກໍວາງແຜນບໍ່ຄືກັນ ບາງຄົນເທຣດສະເພາະຕອນແລງ ບາງຄົນເທຣດສະເພາະຕອນເຊົ້າ ບາງຄົນເທຣດສະເພາະຕອນທ່ຽງເນາະ ອັນນີ້ຢູ່ທີ່ແຜນເດີ ຢູ່ທີ່ແຜນເລີຍເນາະ. ແຕ່ວ່າເຮົາຕ້ອງເຮັດຕາມແຜນໃດ໋ ບໍ່ໝາຍຄວາມວ່າຕອນເຊົ້ານີ້ເສຍ 30 ຫຼຽນ ອັນນີ້ຄືແຜນຂອງເຮົາ ຟາດເສຍໄປ 100 ໜຶ່ງ 200 300 ນີ້ບໍ່ເອົາເດ້ທຸກຄົນເນາະ ແບບນັ້ນນີ້ເຂົາເອີ້ນວ່ານອກແຜນແລ້ວເນາະ. ໃສ່ Trading Journal ທຸກຄົນເນາະ ຫຼືວ່າຄວາມຂາດວິໄນເນາະ ເຮັດໃຫ້ທ່ານເສຍເງິນໄປຈັກໂດລາແລ້ວເນາະ ຄືຕົວນີ້ເຮົາຕ້ອງຈົດໄວ້ເດີທຸກຄົນເດີເນາະ ເຮົາຕ້ອງຈົດໄວ້ວ່າເຮົາເສຍໄປເທົ່າໃດ ເທົ່າໃດ ເສຍໄປຍ້ອນຫຍັງເນາະ ເຮົາບັນທຶກໄວ້ຄັກແນ່ເນາະ ບັນທຶກແລ້ວກໍມາເບິ່ງຄືນເນາະ ອັນນີ້ແຫຼະເປັນສິ່ງສຳຄັນທຸກຄົນເນາະ. ຂ້ອຍເຊື່ອວ່າຫຼາຍຄົນເນາະ ກໍຊິພະຍາຍາມປັບຕົນເອງໄດ້ດີຂຶ້ນເນາະ ປັບຕົວເອງໄດ້ດີຂຶ້ນ ເຮົາຕ້ອງມີວິໄນເນາະທຸກຄົນເນາະ ແລະ ມາເບິ່ງຜົນລັບບາດນີ້ເດີ ມາເບິ່ງຜົນລັບທີ່ທຸກຄົນຂາດວິໄນແລ້ວມັນຈະເປັນຈັ່ງໃດເນາະ ມາເບິ່ງນຳກັນເລີຍ ມັນຕ້ອງມີຜົນລັບເນາະ. ໜຶ່ງເລີຍທຸກຄົນເນາະ ລ້າງພອດເນາະ ລ້າງພອດອັນດັບໜຶ່ງເລີຍ. ຖ້າສົມມຸດວ່າທຸກຄົນບໍ່ມີວິໄນລະ ກຽມເລີຍເນາະ ພອດແຕກເລີຍ ລ້າງພອດເລີຍ ເງິນມີສ່ຳໃດກະເບິດເນາະ. ນີ້ຄືຜົນລັບທີ່ຮ້າຍແຮງທີ່ສຸດ ເມື່ອຂາດວິໄນໃນການຕັ້ງ stop loss ຫຼື ການອອກ lot size ເນາະ ທີ່ເໝາະສົມ. ພຽງແຕ່ກາບແລ່ນຜິດທາງເນາະ ແຮງໆຄັ້ງດຽວ ກໍສາມາດກວາດເງິນທັງໝົດເນາະ ທີ່ທ່ານສະສົມມາຫຼາຍເດືອນ ໃຫ້ກາຍເປັນສູນໄດ້ພາຍໃນບໍ່ກີ່ນາທີທຸກຄົນເນາະ. ແປັບດຽວ ລ້າງພອດໂລດເນາະ. ເຮົາ all in ໄປນີ້ແປັບດຽວເລີຍເນາະ ເຮົາວາງແຜນມາລະ ບໍ່ເຮັດຕາມແຜນເນາະ all in ໄປແປັບດຽວ ພອດແຕກເລີຍເນາະ. ອັນນີ້ຄືຜົນລັບເດີທຸກຄົນເດີ. ສອງ ວົງຈອນການເທຣດແກ້ແຄ້ນ. ເມື່ອຂາດວິໄນໃນການຍອມຮັບຄວາມພ່າຍແພ້, ທ່ານຈະຕົກຢູ່ໃນກັບດັກຂອງອາລົມ. ອາການນີ້ເມື່ອເສຍແລ້ວບໍ່ຍອມຢຸດເນາະ, ແຕ່ພັດເພີ່ມເງິນໃຫ້ໃຫຍ່ຂຶ້ນ ເພື່ອຫວັງຈະເອົາທຶນຄືນໃຫ້ໄວທີ່ສຸດ. ເຫັນບໍ່? ຜົນລັບເນາະ, ໂຕນີ້ຜົນລັບສ່ວນຫຼາຍຈະນຳໄປສູ່ການຂາດທຶນຊ້ຳຊ້ອນ ຈົນເສຍການຄວບຄຸມທັງເງິນ ແລະ ສະຕິ. ເຫັນບໍ່? ໂອນມາແມ່. ເຂົ້າໃຈບໍ່ທຸກຄົນຂໍ້ນີ້? ເຂົ້າໃຈບໍ່? ເຄີຍເປັນຢູ່ຈານ, ດຽວນີ້ກຳລັງປັບປ່ຽນຢູ່. ນີ້ແຫຼະ, ນີ້ແຫຼະຄືຜົນລັບ. ເຂົ້າໃຈຢູ່ຈານ, ເຂົ້າໃຈຢູ່. ນີ້ແຫຼະຄືຜົນລັບທີ່ແທ້ຈິງເລີຍເນາະ, ແທ້ຈິງເລີຍແຫຼະເນາະ. ໂຕທີສາມມາ, ສຸຂະພາບຈິດຈະເສື່ອມໂຊມ. ການເທຣດແບບຂາດວິໄນຈະສ້າງຄວາມກົດດັນທີ່ມະຫາສານ. ອາການນອນບໍ່ຫຼັບ, ກັງວົນຕະຫຼອດເວລາ, ອາລົມຮ້າຍໃສ່ຄົນອ້ອມຂ້າງ ເພາະພອດຕິດລົບໜັກ ແລະ ບໍ່ມີແຜນຮອງຮັບ. ຜົນລັບ, ທ່ານຈະເລີ່ມສູນເສຍຄວາມໝັ້ນໃຈໃນຕົນເອງ ແລະ ອາດຈະຖອດໃຈອອກຈາກອາຊີບນີ້ໄປທັງທີ່ຍັງບໍ່ທັນປະສົບຜົນສຳເລັດ. ມີຫຼາຍແລ້ວເດີທຸກຄົນເດີເນາະ, ມີຫຼາຍແລ້ວຄົນທີ່ເປັນແບບນີ້ ແລ້ວກໍເລີກລາວົງການໄປຫຼາຍເນາະ. ຂ້ອຍຢູ່ໃນວົງການນີ້ມາຫຼາຍປີ, ຂ້ອຍກໍເຫັນຫຼາຍທີມງານທີ່ເຂົ້າມາສຶກສາ ແລະ ເປັນແບບໃດແບບໃດ, ຂ້ອຍເບິ່ງອອກເລີຍເນາະ. ມັນເລີ່ມຈາກການຂາດວິໄນນີ້ແຫຼະເນາະ. ເລີ່ມລ້າງພອດ ເລີ່ມຢາກແກ້ແຄ້ນ ເລີ່ມບໍ່ໝັ້ນໃຈລະບາດນັ້ນເນາະ. ວິຕົກກັງວົນອີ່ຫຍັງຫຼາຍເດີທຸກຄົນເດີ. ຖ້າງານອັນນີ້ຕ້ອງເຄັ່ງຄັດແທ້ໆເນາະ. ທຸກຄົນຕ້ອງເອົາຈິງເອົາຈັງແທ້ໆເດີທຸກຄົນເດີເນາະ. ຖ້າວ່າທຸກຄົນຢາກຢູ່ລອດ ຢາກຫາເງິນໄດ້ ຕ້ອງເອົາຈິງເອົາຈັງກັບມັນແທ້ໆເນາະ. ເນາະ ຍັງຖືວ່າເຮັດຫຼິ້ນຢູ່ເນາະ ຍັງຖືວ່າການເທຣດນີ້ກໍເທຣດໄປຊື່ໆ ເພື່ອຫຼິ້ນ ເພື່ອຄວາມຕື່ນເຕັ້ນເນາະ. ເຫັນຄົນອື່ນເທຣດກໍ ໂອ້ ຢາກເທຣດນຳເນາະ ເຫັນຄົນອື່ນໂຊເງິນລະ ໂອ້ ຢາກໄດ້ເງິນນຳ. ຢ່າເກີດຄວາມໂລບໃນຈຸດນັ້ນເນາະ ຄືທີ່ຂ້ອຍໄດ້ເຮັດຄລິບລົງໄປ. ເຫັນຄົນອື່ນໂຊເງິນໂຊຄຳ ຢ່າຕາລຸກ ຢາກເຕີມເງິນເຂົ້າໄປເທຣດຄືເຂົາເຈົ້າເນາະ. ເຮົາຕ້ອງຖາມເບິ່ງຄວາມຮູ້ ຖາມເບິ່ງປະສົບການຂອງເຂົາເຈົ້າມີຫຼາຍສ່ຳໃດເນາະ. ທຸກຄົນອາດຈະເຫັນເນາະ ຂ້ອຍເທຣດ ຂ້ອຍໄດ້ກຳໄລ ຂ້ອຍຖອນເນາະ. ທີ່ຈິງຂ້ອຍຖອນ ຂ້ອຍກໍບໍ່ຢາກອວດ ບໍ່ຢາກໂຊອີ່ຫຍັງເນາະ ແຕ່ວ່າເອົາມາໃຫ້ທຸກຄົນເບິ່ງ. ແຕ່ເມື່ອເຮົາເຮັດໄດ້ ຜົນລັບມັນກໍມີໃຫ້ເຫັນ. ຖ້າເຮົາເຮັດບໍ່ໄດ້ເນາະ ເຮົາຂາດວິໄນ ຜົນລັບກໍຄືທີ່ເຮົາເຫັນເນາະ ມັນຈະກົງກັນຂ້າມກັນເລີຍທຸກຄົນເນາະ. ອັນນີ້ແຫຼະເປັນສິ່ງສຳຄັນເນາະ. ໂອເຄ ໜ້າຈະເຂົ້າໃຈເນາະ ຂໍ້ນີ້ທຸກຄົນ. ຖ້າເຂົ້າໃຈແລ້ວກໍໄປໜ້າຕໍ່ໄປ. ຍັງອີກບໍ່ຫຼາຍເນາະ ຍັງອີກບໍ່ຫຼາຍ. ປຶບ ນີ້ ບາດນີ້ມາເບິ່ງຄວາມແຕກຕ່າງເດີທຸກຄົນເດີເນາະ. ຄົນທີ່ມີວິໄນກັບຄົນທີ່ຂາດວິໄນເນາະ ເຫັນບໍ່? ຄືຄົນທີ່ມີວິໄນນີ້ ໜຶ່ງເນາະ ເຂົາຈະເຂົ້າຕາມແຜນ ແລະ ເງື່ອນໄຂທີ່ກຳນົດໄວ້ເທົ່ານັ້ນ ເຫັນບໍ່? ສອງ ຕັ້ງສະຕັອບລອສທຸກຄັ້ງ ແລະ ສ່ຽງພຽງແຕ່ 1 ຫາ 2% ຂອງພອດ. ສາມ ຍອມຮັບ, ຢຸດເທຣດ ແລະ ມາວິເຄາະຂໍ້ຜິດພາດ. ສີ່ ເກັບກຳໄລຕາມເປົ້າ ແລະ ມີສະຕິ ບໍ່ໃຫ້ຄວາມໂລບຄອບງຳ. ຫ້າ ພອດໂຕແບບຍືນຍົງ, ຊ້າແຕ່ໝັ້ນຄົງ. ເຫັນບໍ່? ອັນນີ້ຄືຄົນມີວິໄນເດີທຸກຄົນເດີ. ບາດນີ້ຄົນທີ່ຂາດວິໄນ, ໜຶ່ງ ເຂົ້າຕາມອາລົມ, ຄວາມຢາກ ຫຼື ຍ້ອນຢ້ານຕົກລົດ, ຢ້ານຕົກລົດ. ສອງ ບໍ່ຕັ້ງ SL ຫຼືວ່າ Stop Loss ນັ້ນແຫຼະເນາະ ຫຼື ເລື່ອນ SL ໜີ ເພາະບໍ່ຍອມຮັບການຂາດທຶນ. ສາມ ໂມໂຫ ເທຣດແກ້ແຄ້ນ ເພື່ອທີ່ຈະເອົາຄືນ. ສີ່ ປະໝາດ ໂອເວີເທຣດເນາະ ເພາະຄິດວ່າຕົວເອງເກັ່ງ ແລະ ຈະບໍ່ແພ້ ເຫັນບໍ່? All in ໃສ່ເລີຍເນາະ ໂອເວີເທຣດແບບໝົດໜ້າຕັກເລີຍທຸກຄົນເນາະ. ຫ້າ ພອດຂຶ້ນໆລົງໆ ແບບລົດໄຟເຫາະ ແລະ ມັກຈະລ້າງພອດ. ນີ້ແຫຼະທຸກຄົນເນາະ ຄວາມແຕກຕ່າງເລີຍແຫຼະ ຄົນທີ່ຂາດວິໄນຈະເປັນແບບນີ້. ບາງເທື່ອນີ້ອາດຈະໄດ້ກຳໄລເດ້ ແຕ່ວ່າໄດ້ປຶບ ມື້ຕໍ່ມາຂາດທຶນປຶບ ກັບລົງມາຄືເກົ່າ ໄດ້ໄວເສຍໄວທຸກຄົນເນາະ. ຄົນທີ່ບໍ່ມີວິໄນຄືແບບ ມື້ນີ້ໄດ້ກຳໄລເປັນ 100 ມື້ໜ້າເສຍເປັນ 100 ຄືກັນເນາະ. ຖາມວ່າຄົນທີ່ມີວິໄນອາດຈະໄດ້ເປັນ 10 ມື້ນີ້ໄດ້ 10 ມື້ໜ້າກໍໄດ້ 10 ມື້ຮືກໍໄດ້ 10 10 10 10 ໄປເລື້ອຍໆ ມັນຈະເປັນແບບນັ້ນທຸກຄົນເນາະ. ບົດສະຫຼຸບສັ້ນໆເນາະ ຄົນມີວິໄນນີ້ເບິ່ງການເທຣດເປັນທຸລະກິດເນາະ ຄົນຂາດວິໄນນີ້ເບິ່ງການເທຣດເປັນການພະນັນ. ໃນຕະຫຼາດ ທ່ານບໍ່ຈຳເປັນຕ້ອງເປັນຄົນທີ່ສະຫຼາດທີ່ສຸດ ແຕ່ທ່ານຕ້ອງເປັນຄົນທີ່ມີວິໄນທີ່ສຸດເດີທຸກຄົນເດີ. ໂອເຄ ໄປໜ້າຕໍ່ໄປ ປຶບ ນີ້ ການຮັກສາບັນທຶກການເທຣດທຸກຄົນເນາະ ຫຼືວ່າ Trading Journal ເນາະ. ການຮັກສາບັນທຶກການເທຣດ ແມ່ນເຄື່ອງມືທີ່ຊ່ວຍໃຫ້ທ່ານພັດທະນາຕົນເອງໄດ້ໄວທີ່ສຸດ. ມັນປຽບເໝືອນກະຈົກທີ່ສະທ້ອນໃຫ້ເຫັນທັງຈຸດແຂງ ແລະ ຈຸດອ່ອນຂອງທ່ານ, ເພາະສິ່ງໃດທີ່ວັດແທກໄດ້ ສິ່ງນັ້ນກໍຈະພັດທະນາໄດ້ເນາະ. ຄືຂ້ອຍແນະນຳໃຫ້ທຸກຄົນຝຶກເທຣດເງິນເດໂມເນາະ 100 ອໍເດີ ໃຫ້ທຸກຄົນຈົດວ່າທຸກຄົນເສຍຈັກໄມ້ ວິນຈັກໄມ້ເນາະ ອັດຕາຊະນະຮອດ 50% ບໍ່ ຫຼືວ່າຮອດ 60% ບໍ່ ລອງໄປນັບເບິ່ງເນາະ ແລະ ເສຍນີ້ໃນອໍເດີແບບໃດ ໄດ້ໃນອໍເດີແບບໃດ. ຄືເງິນເດໂມນີ້ ທຸກຄົນຮູ້ບໍ່ວ່າທຸກຄົນເທຣດວິນຍ້ອນຫຍັງ ຍ້ອນເທັກນິກໂຕໃດນະ? ຫ້ເຮົາຮູ້ແບບແນ່ນອນເດີ ເຮົາເສຍ ທຸກຄັ້ງທີ່ເຮົາເສຍໄປນີ້ ເຮົາເບິ່ງຄືນ ເຮົາຈົດໄວ້ເນາະ. ເວລາທີ່ທຸກຄົນເຕີມເຂົ້າໄປ 100 ຫຼຽນ ທຸກຄົນເທຣດເສຍ 100 ຫຼຽນນີ້ຍ້ອນຫຍັງ? ເອົາມັນແທ້ໆເນາະ ໃຫ້ຈົດໄວ້ ເທຣດເສຍແລ້ວຈົດໄວ້ ເທຣດໄດ້ແລ້ວຈົດໄວ້ເນາະ. ປຶ້ມນີ້ ລາຄາບໍ່ຮອດ 10,000 ຊ້ຳ ບໍ່ເປືອງຊ້ຳເນາະ. ບິກກ້ານໜຶ່ງ 5,000 ບໍ່ຮອດ 1 ຫຼຽນຊ້ຳເນາະ. ເອົາມາຈົດ ເອົາມາແຕ້ມໄວ້ເນາະ. ອັນນີ້ເປັນສິ່ງສຳຄັນທຸກຄົນເດີ. ປຶບ ເປັນຫຍັງຕ້ອງ trading journal ຫຼືວ່າເປັນຫຍັງຕ້ອງເກັບກຳຫັ້ນແຫຼະທຸກຄົນເນາະ. ເປັນຫຍັງຕ້ອງເກັບກຳເນາະ ເປັນຫຍັງຕ້ອງເກັບກຳ. ໂອ້ ໂຕນີ້ນີ້ຂ້ອຍລືມເອົາມາໃສ່ເນາະ. ປຶບ ບໍ່ເປັນຫຍັງ ດຽວໄປປັບປ່ຽນມາໃສ່ເນາະ. ໂຕນີ້ມັນຍັງເປັນພາສາອັງກິດຢູ່ເນາະ. ໂຕນີ້ທຸກຄົນເນາະ ມັນຈະເຫັນເຖິງຄວາມຜິດພາດຊ້ຳໆເນາະ. ຖ້າເຮົາຈົດແລ້ວ ເຮົາຈະເຫັນຄວາມຜິດພາດຊ້ຳໆເນາະ. ຫຼາຍຄັ້ງເຮົາເສຍເງິນຍ້ອນສາເຫດເດີມໆ. ບັນທຶກຈະຊ່ວຍໃຫ້ເຕືອນບໍ່ໃຫ້ເຮົາເຮັດຜິດຊ້ຳ ເຫັນບໍ່? ສອງ ສ້າງຄວາມໝັ້ນໃຈເນາະ. ເມື່ອທ່ານເຫັນສະຖິຕິວ່າເຕັກນິກຂອງທ່ານເນາະ ມີວິນເຣດ 60 ຫາ 70 ເປີເຊັນ ທ່ານຈະບໍ່ຕົກໃຈ ຫຼື ຢ້ານໃນຊ່ວງທີ່ຂາດທຶນສັ້ນໆ ເຫັນບໍ່? ຄືຖ້າສົມມຸດວ່າ ເຕັກນິກຂອງເຮົາເນາະ ມັນບໍ່ພາດເກີນຫ້າໄມ້ດອກ. ເຮົາພາດໄປໜຶ່ງໄມ້ ສອງໄມ້ ສາມໄມ້ ສີ່ໄມ້ ກໍຢ່າມັນ ໄມ້ທີຫ້າມັນຍັງຊິວິນເນາະ. ອັນນີ້ຄືເຮັດໃຫ້ເຮົາໝັ້ນໃຈເນາະ. ສາມ ຝຶກວິໄນ ທຸກຄົນເນາະ. ຖ້າເຮົາຈົດເນາະ ມັນຈະເປັນການຝຶກວິໄນໃຫ້ກັບຕົນເອງ. ການທີ່ຕ້ອງມາຈົດບັນທຶກທຸກຄັ້ງ ຈະເຮັດໃຫ້ທ່ານຄິດຮອບຄອບຂຶ້ນກ່ອນເຂົ້າອໍເດີ ທຸກຄົນເນາະ. ເຫັນບໍ່? ອັນນັ້ນຕ້ອງຈົດເດີທຸກຄົນເດີ ຕ້ອງຈົດແທ້ໆເນາະ ຕ້ອງເອົາຈິງເອົາຈັງກັບມັນເນາະ. ປຶບ ສະຫຼຸບ ທຸກຄົນເນາະ ໜ້າສຸດທ້າຍເປັນໜ້າສະຫຼຸບແລ້ວບາດນີ້ເນາະ. ສະຫຼຸບບົດທີ 8 ເນາະ ຈິດຕະວິທະຍາກ່ຽວກັບການເທຣດເນາະ. ໜຶ່ງ ຊະນະອາລົມ ຄວບຄຸມຄວາມໂລບເນາະ ຢາກໄດ້ຫຼາຍຈົນໂອເວີເທຣດ ແລະ ຄວາມຢ້ານເນາະ ຢ້ານເສຍຈົນບໍ່ກ້າເຮັດຕາມແຜນ. ສອງ ວິໄນຄືຫົວໃຈ ເຮັດຕາມແຜນການເທຣດຢ່າງເຄັ່ງຄັດ ຢຸດເມື່ອຮອດເປົ້າກຳໄລ ແລະ ຕັດຂາດທຶນ SL ເນາະ ທັນທີເມື່ອຜິດທາງ. ສາມ ມາຍເຊັດນັກລົງທຶນ ຍອມຮັບວ່າການຂາດທຶນຄືສ່ວນໜຶ່ງຂອງທຸລະກິດ ເນັ້ນຜົນລັບໃນໄລຍະຍາວ ບໍ່ແມ່ນໄມ້ດຽວເນາະ. ບັນທຶກເພື່ອພັດທະນາ ເຮັດ trading journal ເນາະ ເພື່ອບັນທຶກທຸກໄມ້ທີ່ເທຣດ ເພື່ອເຫັນຂໍ້ຜິດພາດ ແລະ ບໍ່ເຮັດຜິດຊ້ຳ. ນັກເທຣດທີ່ເກັ່ງບໍ່ແມ່ນຄົນທີ່ເດົາກຣາຟຖືກທີ່ສຸດ, ແຕ່ແມ່ນຄົນທີ່ຄວບຄຸມອາລົມ ແລະ ວິໄນໄດ້ດີທີ່ສຸດ. ປຶບ ເບິດແລ້ວທຸກຄົນເນາະ ບົດທີ 8. ເວລາພໍດີຍັງເຫຼືອ 10 ນາທີ ຄືທີ່ຂ້ອຍເວົ້າ ຂ້ອຍຈະໃຫ້ເວລາຄົນໄດ້ຖາມ. ເຈົ້າ ມື້ໃດມາຕໍ່ບົດທີ 9? ມື້ໃດມາຕໍ່ບົດທີ 9 ຫວາ? ທີ່ຈິງແລ້ວຂ້ອຍຈະຂຶ້ນສອນເດືອນໜຶ່ງ ເດືອນໜຶ່ງມາຕໍ່ເທື່ອໜຶ່ງເນາະ. ມັນຈະມີແຜນ ມີຕາຕະລາງໄວ້ວ່າຂ້ອຍຈະຂຶ້ນສອນມື້ໃດ. ແຕ່ວ່າດຽວຂ້ອຍຈະແຈ້ງລົງໄປເນາະ, ຂ້ອຍຈະເຮັດເປັນຄລິບລົງໄປຊະ. ເຖິງແມ່ນວ່າອາດຈະບໍ່ໄດ້ເປີດມີດຕິ້ງເນາະ, ແຕ່ຂ້ອຍຈະເຮັດເປັນຄລິບອະທິບາຍໃຫ້ທຸກຄົນ. ແຕ່ວ່າມີດຕິ້ງກໍດີ, ທຸກຄົນບໍ່ເຂົ້າໃຈ ທຸກຄົນກໍມາຖາມໄດ້ເລີຍເນາະ. ບົດທີ 9 ນີ້ລໍຖ້າຕິດຕາມ, ດຽວຂ້ອຍຈະແຈ້ງລົງໄປ. ບົດທີ 9 ສຳຄັນ, ບົດທີ 10 ກໍສຳຄັນ, ສຳຄັນທຸກບົດເນາະ. ແຕ່ທຸກຄົນຕ້ອງຈື່ ຕັ້ງແຕ່ບົດທີ 1 ນະ ບໍ່ໄດ້ເຂົ້າມາ. ບົດທີ 1 ນີ້ ບົດທີ 1 ຂ້ອຍຍັງບໍ່ທັນໄດ້ສອນເດ້, ຍັງບໍ່ທັນໄດ້ເຜີຍແຜ່ລົງໄປຊ້ຳ. ແຕ່ມື້ນີ້ຂ້ອຍເອົາບົດທີ 8 ມາກ່ອນ. ຈັ່ງໃດທຸກຄົນ ບົດທີ 8 ນີ້ບໍ່ວ່າລືມໝົດລະ, ຂ້ອຍເວົ້າມາ 50 ນາທີນີ້ລືມໝົດແລ້ວຫວາ? ໂອ້ ລືມເທື່ອອາຈານ, ນ້ອງເຄີຍເປັນຢູ່. ເປັນຈັ່ງໃດ? ຖືກກັບຕົວເອງຢູ່ບໍ່? ອາຈານມີສອນ ຖືກ ອາຈານ, ນ້ອງຖືກນະ. ແມ່ນເລີຍເນາະ. ໂອ້ ອາຈານມີສອນແບບນີ້ທຸກວັນບໍ່? ບໍ່ເນາະ, ບໍ່ໄດ້ມີສອນແບບນີ້ທຸກມື້. ສຳລັບມີດຕິ້ງເນາະ, ໂຕນີ້ກະບ່າມືຂຶ້ນເນາະ, ບ່າມືເປີດມີດຕິ້ງ. ເຜີໆກໍຢາກຂຶ້ນທຸກມື້ຢູ່, ແຕ່ວ່າກໍຄືເວົ້າທຸກຄົນເນາະ, ເທຣດໄດ້ກຳໄລແລ້ວກໍໃຊ້ຊີວິດແດ່ເນາະ. ໂອເຄ ມີຕົວໃດຢາກຖາມບໍ່? ມີຕົວໃດຢາກຖາມບໍ່? ເຈົ້າ ສະບາຍດີ. ສະບາຍດີ ສະບາຍດີ. ຂໍຖາມອັນຊື່ຕິກຕັອກວ່າຈະໄດ້ຕໍ່. ໂອເຄ ໂອ້ ຂໍຊື່ຕິກຕັອກບາດ. ຈັດໄປ. ມີສອງຊ່ອງເນາະ ວັນນາເທຣດເດີ ດຽວຂ້ອຍພິມໃຫ້ແລ້ວເດີ. ວັນນາເທຣດເດີ ຊ່ອງທີໜຶ່ງຈະມີຜູ້ຕິດຕາມຢູ່ 12,000 ກວ່າ ແລ້ວກະອີກຊ່ອງກະປະມານສອງສາມພັນ ແຕ່ວ່າເສຍດາຍຊ່ອງນັ້ນ ຂ້ອຍລົງຄລິບຍາວເນາະ ແຕ່ວ່າຄລິບຊ່ອງຫຼັກນີ້ກະຫຼາຍຢູ່ເນາະ. ຊ່ວງນີ້ກະມີທັງຄລິບການເຕີມການຖອນ ພາຍນອກພາຍໃນເນາະ ແລ້ວກະຄລິບທົ່ວໄປໃຫ້ຄວາມຮູ້ຫຍັງລົງໄປເນາະ ຫຼາຍໆ. ຊ່ອງຢູທູບເດອາຈານ? ຢູທູບກະຊື່ດຽວນີ້ເລີຍເນາະ ວັນນາເທຣດເດີ ວັນນາເທຣດເດີ. ມີນຳເທຣດບໍ່? ທີມງານຖາມໃນກຸ່ມ ມັນກະຫຼາຍເນາະ ຫຼາຍຄົນເນາະ ຖາມວ່າຢາກປຶກສາແນະນຳອີ່ຫຍັງໃຫ້ມັນທົ່ວເຖິງ ໂອ້ ມັນກະຫຼາຍເດ້ທຸກຄົນເນາະ ທີມງານໃນກຸ່ມກະຫຼາຍເນາະ ຫຼາຍແທ້ຫຼາຍວ່ານີ້ແຫຼະເນາະ ຂ້ອຍແຮ່ງຢູ່ຫຼາຍກຸ່ມອີກເນາະ 40-50 ກຸ່ມ. ໂອເຄ ກະຄືວ່າເນາະ ຫຼາຍຄົນກະເຂົ້າມາສຶກສາເບິ່ງເນາະ ການເທຣດ ມັນຖາມວ່າມັນໄດ້ເງິນແທ້ບໍ່? ມັນໄດ້ແທ້ເນາະ ແຕ່ກ່ອນຊິໄດ້ເນາະ ມັນກະບໍ່ແມ່ນອີ່ຫຍັງທີ່ງ່າຍເກີນໄປ. ຖ້າວ່າໃຜທີ່ມັກງ່າຍເນາະ ມັກທີ່ຈະຈົບແບບງ່າຍໆເນາະ ເລີກລ້າວົງການແບບງ່າຍໆເລີຍແຫຼະເນາະ ຄິດວ່າ ເອີ ມັນງ່າຍ ເຫັນເຂົາໂຊເງິນ ເຫັນເຂົາອວດກຳໄລອີ່ຫຍັງລົງໄປເນາະ ໂອ້ ຄິດວ່າການເທຣດນີ້ມັນງ່າຍລະ ເຂົ້າມາລະເຕີມ ເຕີມ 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 ເອົາໄປເອົາມາລະຕິດລົບເນາະທຸກຄົນເນາະ ເອົາໄປເອົາມາລະຕິດລົບ ຂາດທຶນ ເສຍດາຍເງິນ ທັງທີ່ຕົວເອງບໍ່ສຶກສາຮຽນຮູ້ໃຫ້ມັນດີໆກ່ອນ ຈັ່ງນຳເງິນໄປລົງທຶນ. ທຸກການລົງທຶນມີຄວາມສ່ຽງ ຄືທີ່ເຂົາເວົ້າທຸກຄົນເນາະ ຢ່າຄິດວ່າມັນຊິໄດ້ງ່າຍເນາະ. ກະສຳລັບໂຕທີ່ຂ້ອຍສອນມື້ນີ້ທຸກຄົນເນາະ ຖ້າວ່າບໍ່ມີຫຍັງປ່ຽນແປງ ຫຼືວ່າບໍ່ມີຫຍັງຜິດພາດເນາະ ວິດີໂອມັນໄດ້ ຂ້ອຍກະຊິເອົາລົງໃນຢູທູບເນາະທຸກຄົນ ໃຫ້ທຸກຄົນໄປເບິ່ງຄືນໄດ້ເນາະ. ຫຼືວ່າເຂົ້າໃຈເບິດແລ້ວບໍ່ທຸກຄົນ ທີ່ຂ້ອຍເວົ້າໄປ? ບໍ່ມີຫຍັງຢາກຖາມອີກບໍ່? ບໍ່ມີຫຍັງຢາກຖາມອີກບໍ່? ຖ້າວ່າມີຫຍັງຢາກຖາມກໍຖາມໄດ້ເດ້. ຖ້າບໍ່ຢາກຖາມໄດ້ ຂ້ອຍໄປອາບນ້ຳແລ້ວເດ້ ນ້ຳຍັງບໍ່ທັນໄດ້ອາບຊ້ຳນີ້ເນາະ. ເວົ້າມາຫຼາຍ 1 ຊົ່ວໂມງ ຈົນເຈັບຄໍ ແລ້ວ. ຢາກໃຫ້ອາຈານເວົ້າຕັ້ງແຕ່ຕອນ 8 ໂມງນີ້ໄປຮອດ 10 ໂມງເທື່ອນີ້. ບໍ່ໄດ້ ບໍ່ໄດ້ ເຈັບຄໍ ສຽງບໍ່ມີເລີຍ. ໂອ້ ເຈັບນະອາຈານ ຊື້ຢາແກ້ໄອມາ. ຊື້ຢາແກ້ໄອ ທຸກຄົນຊື້ໃຫ້ຂ້ອຍແດ່ ຢາແກ້ໄອ. ແມ່ນໆ. ຖືວ່າເປັນຄວາມຮູ້ເລັກໆນ້ອຍໆ ທຸກຄົນເນາະ ທີ່ຂ້ອຍຂຶ້ນມາແຊໃຫ້ທຸກຄົນເນາະ. ຂ້ອຍບໍ່ໄດ້ຫວັງວ່າ ເອີ ຕົວເອງມີຄວາມຮູ້ລະຊິເອົາມາຂາຍເປັນຄອດ ເປັນປຶ້ມອີ່ຫຍັງບໍ່ເນາະ ຂ້ອຍບໍ່ໄດ້ຫວັງແບບນັ້ນເນາະ. ຂ້ອຍເອົາຂຶ້ນມາແຊໃຫ້ແບບຟຣີໆເນາະ ຕົວໃດທີ່ຄິດວ່າ ເອີ ມັນເປັນປະໂຫຍດເນາະ ກ່ຽວກັບການເທຣດເນາະ ການລົງທຶນຫຍັງຕ່າງໆ ຄົນທີ່ ເອີ ຍັງບໍ່ມີຄວາມຮູ້ຫຍັງ ຂ້ອຍກະແຊລົງໄປເນາະ. ເອົາແບບຟຣີໆເນາະ ເປັນກັນເອງ ຂ້ອຍບໍ່ໄດ້ເປັນຄົນຂີ້ຖີ່ຄວາມຮູ້ທຸກຄົນເນາະ. ທຸກຄົນມີຕົວໃດຢາກຖາມຢາກປຶກສາກໍໄດ້ເນາະ. ອາຈານ ຄັນເຮົາມີງົບປະມານ 10 ຫຼຽນ ເຮົາເກັບມື້ໜຶ່ງຫົກຫຼຽນໄດ້ບໍ່? ໂຢ ໂຕນີ້ນີ້ມັນກະຂຶ້ນຢູ່ກັບຄວາມສາມາດຂອງເຈົ້າອີກເທື່ອໜຶ່ງໃດ໋. ແມ່ນເດ້ເນາະ ຄືເຮົາວາງແຜນໄວ້ຢາກໄດ້ມື້ລະຫ້າຫຼຽນ ຫົກຫຼຽນ ແຕ່ຄວາມສາມາດຂອງເຮົາມັນຊິໄດ້ບໍ່ລະ? ອັນນີ້ຢູ່ທີ່ເຈົ້າໄປຝຶກຝົນລອງເບິ່ງເນາະ ໄປຝຶກຝົນລອງເບິ່ງວ່າເຈົ້າເຮັດໄດ້ບໍ່ເນາະ. ເຖິງແມ່ນວ່າແຜນຂອງເຮົານີ້ຊິເອົາມື້ລະຫ້າຫຼຽນ ແຕ່ວ່າເຮົາຍັງເທຣດບໍ່ຕຶງ ເທຣດລະບໍ່ວິນ ກໍບໍ່ໄດ້ທັງມວນເນາະ ໂຕນີ້ເນາະ. ແຕ່ລະຄົນມັນກໍເກັ່ງບໍ່ຄືກັນ ແມ່ນບໍ່? ສຳລັບຂ້ອຍຖາມວ່າເຮັດໄດ້ບໍ່? ເອີ ຂ້ອຍກໍອາດຈະໄດ້ ບາງເທື່ອກໍອາດຈະເສຍເນາະ ໂຕນີ້ ເພາະວ່າຖ້າປຽບທຽບໃສ່ຕົ້ນທຶນເນາະ ກັບກຳໄລທີ່ເຮົາຈະໄດ້ ຖ້າໄລ່ເປັນເປີເຊັນເນາະ 10 ຫຼຽນ ເຮົາຢາກໄດ້ຫົກຫຼຽນຕໍ່ມື້ ສະແດງວ່າ 60 ເປີເຊັນຕໍ່ມື້ເລີຍເນາະ ທຸກຄົນເນາະ. ໃຫ້ລອງຄິດເບິ່ງເນາະ ເຮົາໄປຝາກເງິນຢູ່ທະນາຄານນີ້ ດອກເບ້ຍຕໍ່ປີນີ້ໃຫ້ເທົ່າໃດຂອງຕົ້ນທຶນເນາະ? ເຜີໆນີ້ບໍ່ຮອດ 10 ເປີເຊັນຊ້ຳ ບໍ່ຮອດ 20 ເປີເຊັນຊ້ຳຂອງຕົ້ນທຶນ ເຫັນບໍ່? ໜ້ອຍດຽວໜຶ່ງໄດ໋. ຖາມວ່າຕົ້ນທຶນເຮົາສ່ຳນີ້ລະຄວນເອົາສ່ຳໃດເນາະ? ສ່ວນຫຼາຍແມ່ນເອົາ 10 ເປີເຊັນນີ້ໂອເຄ ໄດ້ຢູ່ເນາະ 10 ເປີເຊັນ 20 ເປີເຊັນ ເກັ່ງໆແດ່ເນາະ. ນັກເທດເມືອງລາວນີ້ ໂອ້ ມີແຕ່ຄົນເກັ່ງ ງົບ 10 ຫຼຽນ ໄປ 20 ໄປ 30 ໄປ 100 ໄປ 200 300 ບັດສຸດທ້າຍພອດແຕກ ເສຍຄືເກົ່າ. ເກັ່ງໄດ໋ ນັກເທຣດເມືອງລາວ ມີແຕ່ຄົນເກັ່ງໆເນາະ ແຕ່ວ່າເກັ່ງໂພດ ຄວບຄຸມອາລົມຕົວເອງບໍ່ໄດ້ ບໍ່ມີວິໄນ ແຈບມັບ ສຸດທ້າຍກະຕິດລົບຄືເກົ່າ ແມ່ນບໍ່ຂ້ອຍວ່າ? ແມ່ນຈານ. ໂອເຄ ກໍລອງເບິ່ງເນາະ ລອງໄປຝຶກຝົນເບິ່ງ. ເຮົາຊິເກັບຮອບລະ 2 ຫຼຽນ ແບບຈາກມື້ໜຶ່ງ 6 ຫຼຽນ ຄືຢຸດເລີຍ. ລອງເບິ່ງ ໂອເຄ ເອົາມື້ລະໜ້ອຍເນາະ ຖ້າວ່າເທຣດມື້ລະ 1 ຫຼຽນບໍ່ໄດ້ນີ້ກະ ໂຢ ຫາອາຊີບໃໝ່ເຮັດລະຂ້ອຍວ່າ ເທຣດເອົາມື້ລະ 1 ຫຼຽນກໍພໍແລ້ວເນາະ. ຖືວ່າເຮົາກໍສຶກສາເບິ່ງຫຼາຍໆຢ່າງທຸກຄົນເນາະ ຮຽນຮູ້ຫຼາຍໆຢ່າງຈະເປັນການດີ. ຊ່ວງນີ້ກໍເສດຖະກິດເນາະ ສົງຄາມອີ່ຫຍັງຕ່າງໆ ກໍມີຫຼາຍ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສານຳກັນເດ້. ຄັນວ່າບໍ່ມີຫຍັງແລ້ວກະຊິຂໍໂຕແລ້ວເດີທຸກຄົນເນາະ. ໄວ້ມື້ໜ້າພຸ້ນແຫຼະ ເວລາກໍພໍດີເບິດເລີຍນີ້. ມື້ອື່ນມາເທຣດນະຈານ. ມື້ອື່ນໄປໂຮງຮຽນ. ມື້ອື່ນນີ້ກະ ເຮົາກະຝາກຕິດຕາມເດີທຸກຄົນເດີ ທຸກໆຊ່ອງທາງເນາະ ຝາກຕິດຕາມທັງຢູທູບ ທັງຕິກຕັອກ. ຂອບໃຈ ນ້ອງ FC ເດີຈານ ຍິນດີ FC ນະ. ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ຕັ້ງໃຈສຶກສາເດີ ຕັ້ງໃຈສຶກສາດີໆ. ໂອເຄ ເອົາ ບາຍບາຍ ເຈີກັນໃໝ່ມື້ໜ້າທຸກຄົນເນາະ. ມື້ນີ້ບາຍບາຍ ພັກກ່ອນເຮົາ.